ປ້າ ເບິ່ງດູ ຊຶງບໍ່ປູ ເຮົາຊິຂ້າມຂົວນີ້ໄປເນາະ ບໍ່ຮູ້ວ່າຊິ ເອົາ ມັນຄືຍືດຊິວແທ້ ເອົາແລ້ວ ປ້າ ພີ່ນ້ອງ ອັນນີ້ແມ່ນແມງຈີລໍເນາະທຸກຄົນ ບ້ານເຮົາເອີ້ນແມງຈີລໍ ມີອັນນີ້ເນາະທຸກຄົນເນາະ ມີໃບໄມ້ ເພິ່ນຈະມີອາຫານເພິ່ນເຂົ້າໄປເນາະທຸກຄົນເນາະ ມີອາຫານເຂົ້າໄປກິນໄວ້ໃນຫ້ອງນອນຫັ້ນນະ ມັນຄືເຫັດອະໄລທຸກຄົນ ທຸກຄົນ ເຮົາເຫັນຕົວເດັດຄ່ະ ບໍ່ແມ່ນເລັກ ໂອ້ ເອົາ ຄື 3 ບາດໜຶ່ງເຮີ້ຍ ຄືທັນໄວ້ແທ້ວະ ເຮີ້ຍ ເປັນແນວໃດຈ້າພີ່ນ້ອງ ນີ້ ປ້າ ພີ່ນ້ອງ ອາຫານທ່ຽງສ່ຽວເຮົາເນາະ ອັນນີ້ແມ່ນແຈ່ວຈີລໍທີ່ເຮົາໄປຂຸດມາເບິດມື້ ລາບຊີ້ນຈ້າພີ່ນ້ອງ ເຂົ້າຂົ້ວເລີຍ ອັນນີ້ແມ່ນກ່ອງສົມບັດເນາະທຸກຄົນເນາະ ໜຶ່ງ ສອງ ສາມ ຕາດາ ສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ບ້ານສວນເນາະ ມື້ນີ້ກໍເປັນອີກມື້ໜຶ່ງທີ່ແມ່ຕີຍັງຢູ່ບ້ານເນາະທຸກຄົນ ເພາະວ່າວ່າຊິເມືອມື້ວານນີ້ ແຕ່ວ່າມ້ຽນເຮືອນບໍ່ແລ້ວ ແລ້ວກໍຢາກເຮັດໃຫ້ມັນແລ້ວເນາະ ແຕ່ກໍຍັງບໍ່ແລ້ວເນາະ ເພາະວ່າມື້ຄືນນີ້ຫາທັງຝົນຕົກ ແລ້ວກໍໄຟດັບ ກໍເລີຍຢຸດການອະນາໄມເຮືອນເນາະທຸກຄົນເນາະ ຍັງຫ້ອງຄົວກັບຫ້ອງເກັບຂອງທີ່ເຮົາຈະຕ້ອງມ້ຽນ ແຕ່ວ່າຕອນນີ້ເຮົາຊິພາທຸກຄົນໄປເບິ່ງບັນຍາກາດເນາະທຸກຄົນເນາະ ເພາະວ່າຕອນນີ້ຝົນກຳລັງຊິຕົກ ຊິພາທຸກຄົນໄປເບິ່ງບັນຍາກາດຊີວິດ ການໃຊ້ຊີວິດຢູ່ບ້ານນາເນາະທຸກຄົນເນາະ ເຮົາຊິໄປກັບໝູ່ເຮົາ ເພາະວ່າຢາກໄດ້ຄອນເທັນໃໝ່ໆໃຫ້ທຸກຄົນໄດ້ເບິ່ງເດ້ ບັນຍາກາດຢູ່ແບບແຖວທົ່ງໄຮ່ທົ່ງນາ ໄປຫາຂຸດ ໄປຫາໜໍ່ມົງໜໍ່ໄມ້ກໍວ່າກັນໄປເນາະທຸກຄົນ ດຽວໄປເບິ່ງນຳກັນວ່າຊິເປັນປະມານໃດ ເພາະວ່າຕອນນີ້ກໍຄືຝົນຊິຕົກຮ່ຳເນາະ ດຽວຊິໃຫ້ເບິ່ງເທິງຟ້າ ໂອ້ ອາກາດແບບວ່າຄຶ້ມໆ ແດດບໍ່ອອກເນາະ ເປັນຍ້ອນຂ້ອຍຊິໄປຫາໜໍ່ໄມ້ນີ້ບໍ່ຈັກເນາະ ອາລັນຊິໄປສົ່ງເນາະ ອາລັນບໍ່ໄດ້ໄປນຳ ເພາະວ່າເພິ່ນຍັງຊິມາເຮັດຕຽງ ເຮົາກໍເລີຍຊິໄດ້ໄປກັບໝູ່ເນາະ ແຕ່ວ່າອາລັນຊິໄປສົ່ງເຮົາຢູ່ເຮືອນໝູ່ ແລ້ວກໍຊິພາກັນອອກໄປນາຂອງໝູ່ແມ່ຕີເນາະ ໂອເຄພີ່ນ້ອງ ດຽວເຈີກັນເດີ ຖ້າເບິ່ງຕິດຕາມນຳກັນຈ້າ. ນີ້ທຸກຄົນ ອັນນີ້ແມ່ນທາງເຂົ້າບ້ານຂອງໝູ່ແມ່ຕີເນາະ ເຮົາຊິພາກັນໄປຖ່າຍຄລິບຈ້າ ໝູ່ເຮົາກະມີຊ່ອງຢູທູບ ເອີຍ ບໍ່ແມ່ນ ມີຊ່ອງຢູ່ເຟສເນາະ ຢູທູບເພິ່ນກະມີ ແຕ່ວ່າເພິ່ນບໍ່ຄ່ອຍອີ່ຫຍັງໄດ້ລົງເຄື່ອນໄຫວຫັ້ນນະ ມີແຕ່ເຄື່ອນໄຫວຢູ່ເຟສບຸກ ຢ່າ ຕິດຕາມນຳກັນແດ່ເດີພີ່ນ້ອງ ດຽວຈະໄປເຈີກັນເລີຍ. ເພິ່ນຖ້າເຮົາຕັ້ງແຕ່ມື້ເຊົ້ານີ້ເນາະ ເພາະວ່າເພິ່ນກໍຢາກພາເຮົາໄປຖ່າຍຄລິບເນາະ ເພິ່ນກໍຢາກໄດ້ຄລິບ ເຮົາກໍຢາກໄດ້ຄລິບ ແຕ່ວ່າເພິ່ນໄດ້ລົງແຕ່ໃນເຟສບຸກເນາະທຸກຄົນເນາະ ດຽວຈະຂຶ້ນຊ່ອງແປະໄວ້ໃຫ້ເນາະ ເພື່ອບາງຄົນຢາກເຂົ້າໄປເບິ່ງໄປຕິດຕາມ ນີ້. ເຖິງແລ້ວຄ່ະ ເຖິງແລ້ວຄ່ະ ເຮົາຊິພາໄປແບບບ້ານໄຮ່ບ້ານນາເນາະ ໃຜມັກເບິ່ງກະກົດເຂົ້າມາເລີຍຈ້າພີ່ນ້ອງ ໄປຊັ້ນແຫຼະ ເບິ່ງພໍ່ຍ່າງເຂົ້າໄປກໍໄດ້ ອາລັນມາສົ່ງ ໄປເຊໂນຕໍ່ ຊື້ແນວແຊບໆໃຫ້ກິນແດ່ເດີ ນ້ຳເຢັນໆ ຫວານໆ ອີ່ຫຍັງປະມານນີ້ນະ ກຳລັງເງິນ ເລ່ນຕິດຈາກລົດມາແລ້ວ ຄືແຮງອີ່ຫຼີ ຄືແຮງອີ່ຫຼີ ປານນັ້ນຍັງເປັນຄຣີເອເຕີ ຄືເດ້ເຖົ້າເອີຍ ມັນຄືບໍ່ຖືເພື່ອກູແດ່ ສຸດລາຍຕາກະໂລນີ້ ເຮົາຊິພາກັນໄປນຳ ເນາະ ເອີຍ ບໍ່ຄືຈັກດີເນາະ ລານເນາະ ປິດມາດູ ອັນນີ້ເປັນຊຸດ ອັນນີ້ເຮົາສົ່ງເອື້ອຍພາຍເນາະ ເຮົາບໍ່ມີເຄື່ອງເດ້ຊະ ແລ້ວກະອັນນີ້ເສື້ອອ້າຍ ໄປເລີຍ ອາລັນບໍ່ໄດ້ໄປເດີ ອາລັນຊິໄປເຊໂນ ໃສ່ເສື້ອແຂນສັ້ນແທ້ ອ້າວ ເພິ່ນຄົນແບບດຳຢູ່ແລ້ວນະ ໄປຊື້ປຸບໄດ້ເລີຍ ເສຍດາຍເດ້ ໝູ່ບໍ່ໄດ້ໄປເນາະ ແຕ່ໝູ່ເຮົາບໍ່ໄດ້ໄປຊ້ຳພີ່ນ້ອງ. ເຮັດໄດ້ຫຼືບໍ່ແລ້ວນຳມາ ກໍຈະວ່າຄົນຫາແຖວບ້ານເບິ່ງພຸ້ນແຫຼະ ມີຫຼາຍແມ່ນເດ້ ເປັນຫາ ມັນບໍ່ ປ້າໆ ພີ່ນ້ອງ ເຈີກັນຢູ່ທົ່ງນາເດີ ເຮົາບໍ່ເຄີຍໄປບ້ານ ຕິໂຕພີ່ນ້ອງ ສ່ຽວເຮົາພາມາຫຍັງນີ້ ຄືຢູ່ເດ້ນີ້ ຄືບໍ່ນີ້ ອາໂກຍ ຊຽນຂະໜາດນີ້ນີ້ ເບິ່ງດູຢ່າເດີ ເຮີ້ຍ ພາໄຕ່ຄັນນາທຸກຄົນ ຕາຍໂລດດຽວນີ້ ສົມມຸດວ່າລົດຈະເອົາເຂົ້າໄປທາງໃດ ບ່ອນຂົວນະ ຈອດໄດ້ບໍ່? ຈອດໃນຂົວນີ້ນະ. ຕົກໃຈເດ້ ປ້າ ພີ່ນ້ອງ ເກືອບຕົກຄັນນາ ບ້ານໄຮໄລກູນີ້ ເກືອບບໍ່ໄດ້ຄລິບໃຫ້ທຸກຄົນໄດ້ເບິ່ງຊະ. ບໍ່ໄດ້ຂຶ້ນໄປທ່ຽວດອກໄປ. ເຮົາຊິໄປເບິ່ງອັນປ້າຫວ່ານເຂົ້າເນາະທຸກຄົນເນາະ ຫວ່ານກ້າບໍ ຫວ່ານກ້າ ໄວ້ດຳນາ ໄວ້ດຳນາ. ອໍ ເຈົ້າເບິ່ງດູທາງເຂົ້າພີ່ນ້ອງ ທາງເຂົ້ານາ. ບໍ່ມີອັນຄົນລັກບໍນີ້ ເຮັດຈັ່ງໃດ? ເຈົ້າຄືຈອດແບບຊິວແທ້. ຍູ້ລໍ້ເຂົ້າໄປດູເຖົ້າ. ຮະ? ຍູ້ລໍ້ເພິ່ນເຂົ້າໄປດູຈັກລໍ້. ເຂົ້າໄປແບບນີ້. ໂອ້ ຊີວິດສູ້ແຮງ ຊີວິດຫາຄອນເທັນເນາະທຸກຄົນເນາະ. ຄອນເທັນບໍ່ແລ່ນຫາ ແຕ່ເຮົາແລ່ນຫາຄອນເທັນ. ໂອ້ຍ ເມື່ອຍເດ້ ມາໄຮ່ມານາອີ່ຫຼີເດ້ນີ້ພີ່ນ້ອງ. ແລ້ວແລ້ວປະເຮງ. ແລ້ວແລ້ວ. ອ້າວ ແນ່ ໄປເບິ່ງເນາະທຸກຄົນເນາະ. ເພິ່ນວ່າຢາກຫວ່ານກ້າ ແຕ່ວ່າຕ້ອງໄດ້ດູດນ້ຳຢູ່ຫ້ວຍເນາະທຸກຄົນ. ນີ້ຫ້ວຍ ດຽວເຮົາຊິພາເບິ່ງໜ້ອຍໜຶ່ງເດີ. ເຮົາຊິພາໄຕ່ຂົວພີ່ນ້ອງ ຈະມາເບິ່ງຂົວບ້ານຂ້ອຍ. ເນາະ ເດັກນ້ອຍຕົກນ້ຳ. ຢ່າວ່າຊັ້ນວ່າຊີ້ເດີທຸກຄົນ ເຮົາເວົ້າກູມຶງກັນ ເພາະເຮົາເປັນສ່ຽວກັນເນາະທຸກຄົນ. ແຕ່ວ່າຂໍໂທດຂໍອະໄພໃນຄຳທີ່ບໍ່ສຸພາບເນາະທຸກຄົນເນາະ. ລະວັງເດີ ຂ້າມຂົວ. ປ້າ ເບິ່ງດູ ຊຶງບໍ່ໄດ້ປູ ທຸກຄົນ ເຮົາຊິຂ້າມຂົວນີ້ໄປເນາະ ບໍ່ຮູ້ວ່າຊິ ເອົາ ຄືຢືນຊິວແທ້. ເອົາແລ້ວ ປ້າ ພີ່ນ້ອງ ໂອ້ ເຮົາຊິບໍ່ເບິ່ງກ້ອງເດີ ເຮົາຊິເບິ່ງຂົວແທນ. ໂອ້ ຂົວນີ້ບໍ ປ້າ ເບິ່ງດູຂົວພີ່ນ້ອງ ເຮົາຢູ່ທ່າມກາງກາງນ້ຳເລີຍ. ຕົກນີ້ກໍລອຍນ້ຳບໍ່ເປັນເດ້ນີ້. ກັ້ນໃຈ ມາແຕ່ນາ ມາເລີຍ. ຂ້າມມາແລ້ວພີ່ນ້ອງ. ໃຊ່ ໄມ່ມີບໍ່ໜໍ່ໄມ້ນີ້? ຍັງແລ້ວ ໄປຫາ ໄປຫາ ບໍ່ມີຄົນຫາບໍ? ເອົາລອງເຂົ້າເບິ່ງປ່າໜໍ່ໄມ້ເນາະ. ອັນນີ້ແມ່ນຄລິບແບບວ່າ ເຮົາມາເລາະ ເລາະແບບໃສ່ຊີວິດບ້ານໆເນາະ. ນີ້ນ້ຳທີ່ເພິ່ນຈະດູດຂຶ້ນກໍຄືຢູ່ທີ່ຫ້ວຍນີ້ ແລ້ວກໍມີຈັກເນາະທຸກຄົນເນາະ. ແຕ່ວ່າຈັກນີ້ຕ້ອງໄດ້ເຕີມນ້ຳມັນນະຈ້າ ເຫັນບໍ່ ຈັກຢູ່ລຸ່ມນະ ນີ້. ໂອ້ ດູດນ້ຳຫ້ວຍຂຶ້ນມາ ເພື່ອຈະເອົາມາຂຶ້ນໄຮ່ນານີ້ເນາະທຸກຄົນເນາະ. ນີ້ ແລ້ວກໍຈະເອົາໄປຫວ່ານ ຫວ່ານກ້າ ແມ່ນບໍ່ວະ ເວົ້າໄປເລີຍ ຫວ່ານກ້າ. ຮະ ໂອ້ ເມື່ອຍເວີຍ. ເອົາໄປນ້ຳບໍ່ນ້ຳ? ເອົາໄປ ອັນໜຶ່ງ ປ້າໄວ້ອັນໜຶ່ງ. ໃຈຫາຍນຳອັນນັ້ນກີ້ນີ້ຫັ້ນນະ. ຕ້ອງຊິພາໄປຕົກນາ. ອັນນີ້ແມ່ນຢູ່ ກຳລັງຢູ່ທົ່ງໄຮ່ທົ່ງນາ. ຖ່າຍໃຫ້ເບິ່ງແດ່ກ້າ ຫາກ່ອນ ຖອກຄອນເທັນ. ໄປເບິ່ງກ້າກ່ອນເນາະທຸກຄົນເນາະ. ເບິ່ງຕົ້ນກ້າກ່ອນ ງາມອີ່ຫຼີ. ທີ່ເພິ່ນຫວ່ານກ້ານີ້ ເພິ່ນຈະບໍ່ໄດ້ຢອດແລ້ວ ຫຼືວ່າບໍ່ໄດ້ຫວ່ານເນາະທຸກຄົນ ຈະດຳເອົາ ຈະໃຊ້ແຮງງານຄົນດຳເອົາເນາະທຸກຄົນເນາະ. ນີ້ ນີ້ ອັນນີ້ແມ່ນຕົ້ນກ້າເນາະທຸກຄົນເນາະ. ປາດໂທ້ ດຽວມັນຊິຍາວກວ່ານີ້ແລ້ວຈັ່ງໄດ້ດຳເນາະ. ຫອມເນາະ. ຫອມຫຍັງ? ຫອມບໍ? ຄືວ່າເຮົາຢູ່ແຕ່ແຖວໃນເມືອງເນາະ. ສ່ຽວເຮົາກະ ເພິ່ນກະຢູ່ແຕ່ໄທ ແລ້ວເພິ່ນກະມາກະຖືກກິ່ນໄຮ່ກິ່ນນາ ກິ່ນທີ່ຄຸ້ນເຄີຍເນາະ. ຜູ້ສ່ຽວເຮົາຄືແທ້ໃດ ຄືເລີຍເນາະ. ກິໂລຊິໃສ່ໃສບາດນີ້? ເຮັດຊິບໍ່ນ້ຳບໍ່ເຕັມ ຄືຂີ້ແຕກເວີຍ. ປ່າໜໍ່ໄມ້ບໍ່ນີ້ ຫົກພຸ້ນຕິບໍ່ເຮີ້ຍ. ແລ້ວ ຕາຍໂລດພີ່ນ້ອງ. ຢູ່ດີກິນບໍ່ມັກ ກິນຢູ່ດີກິນບໍ່ແຊບ. ບໍ່ຕ້ອງເຂົ້າມາພຸ້ນ ຮະ ກ່ຽວໄປທາງໜ້າພຸ້ນ. ສ່ຽວເຮົາຢ້ານນ້ຳເກາະບໍ່ນີ້. ເອົາ ກ່ຽວໄປກ່ຽວຊະ. ສ່ຽວເຮົາສາຍມົນເນາະ. ເຜັດໜໍ່ໄມ້ຈັກຊິບໍ່ ເພິ່ນບໍ່ໃຫ້ເຮົາເຂົ້າໄປປ່າໜໍ່ໄມ້ນຳ ແຕ່ວ່າເພິ່ນໃຫ້ເຮົາອອກມາເນາະ. ເນາະ. ໂອ້ຍ ກະຕອນຍັງນ້ອຍເຮົາກໍເຄີຍໄດ້ຫາແຫຼະທຸກຄົນ ໜໍ່ໄມ້ ແຕ່ວ່າມັນກໍບໍ່ໄດ້ຫົກປານນີ້ເນາະ ເພາະວ່າເຮົາຫາຢູ່ນາເຮົາເອງພີ່ນ້ອງ ເຮົາຫາຢູ່ນາເຮົາເອງ. ຫຶ? ດຽວເຂົ້າໄປໃນນີ້ກໍໄດ້ເຮີ້ຍນະນີ້. ເອົາແຫຼະ ຄືມີແຕ່ປ່າແທ້ຊະ. ອຶບ ອຶບ. ເມື່ອຄືນນີ້ຝົນຕົກແຮງບໍ່? ມີແຕ່ລົມ. ຫາ ຢູ່ເຮືອນກໍທຳມະດາ. ສັງໄຟດັບເດ້ ນ້ອງຂວຍກິໂລນີ້. ແມ່ນບໍ່? ແມ່ນບໍ່? ຫຼືຂວຍໝົດ? ຫຶ? ຕໍ່ຕະປອດຕະແປດບໍ່ເຫັນດອກເຮີ້ຍ ມືດປານນະ ສັບອອກມາຊະ. ຕອນລົງໄປຫານະຄັກເນາະ ຂາວຄັກອີ່ຫຼີ ຈົວະໆເລີຍ. ຊິໄດ້ກິນຢູ່ບໍ່ແກງໜໍ່ໄມ້ນີ້? ຊິໄດ້ກິນແກງໜໍ່ໄມ້ຢູ່ບໍ່ພີ່ນ້ອງ? ເບິ່ງດູໜໍ່ໄມ້ບ້ານຂ້ອຍ. ແຫ້ງແລ້ງມາກເລີຍ. ເບິ່ງດູກະຕ່າເຮົານີ້ ອຸປະກອນ. ປ້າ ໂທລະສັບກະປະໃຫ້ແມ່ນີ້ແຫ່ເອງໂລດເນາະເຮີ້ຍເນາະ. ສັ່ງເດ້ ເຫັນວ່າກໍໄດ້. ເໝືອນໂທລະສັບໄມ່ມີຄ່າເລີຍ ທັງທີ່ຊື້ລາຄາເປັນໝື່ນ. ເອີ ຄືຊິແມ່ນ ແມ່ນບໍ່? ນີ້ ຊິເອົາຄູຈິລໍໃຫ້ເບິ່ງ ເບິ່ງ ລະວັງໄມ້ດີດຕາເດີ. ບໍ່ແມ່ນຊະບໍ່ນະ ມາ ຈິລໍນີ້ມີຮູຂີ້ຕົວະເດ້ທຸກຄົນ. ເຮົາຂຸດນະ ຖືກແຕ່ຮູຂີ້ຕົວະ. ບໍ່ແມ່ນບໍ່ສະເທົ່າທາງນະ ເຫັນທາງນະ ຫັ້ນເດ້. ໂອ້ ບໍ່ແມ່ນ ແມ່ນຫັ້ນແຫຼະ ແຕ່ວ່າມັນຂີ້ຕົວະ ມັນມີຮູເລາະກັບຮູແທ້. ຕາຍ ສາວກຸງເທບມາຫາຄູຈິລໍ ຮອດ 3 ປີແລ້ວ. ແມ່ຂາຢາກກັບກຸງເທບ 3 ປີແລ້ວໄດ້ຄູຈິລໍ ອີ່ຫຼີ. ປ້າ ເອງຈັກຊິວ່າຈັກປີວະ. ບໍ່ເຮີ້ຍ ຢູ່ນາຫາຫຼາຍແຮງອີ່ຫຼີໄດ໋ ໄປນາບໍ່ເຮີ້ຍ. ເຫັນບໍ່ ກໍໜໍ່ໄມ້ບໍ່ ໜໍ່ໄມ້ບໍ່? ເອີ ຕາມຶງດີເນາະ. ບໍ່ແມ່ນ. ເອົ້າ ປ້າຂອງມັນຄືແຮງ ເນາະ. ບໍ່ໄດ້ກິນດອກແມ່. ບໍ່ໄດ້ກິນ. ປ້າຜູ້ອອກໄປທາງເກົ່າມັນຄືຈິລໍ. ນີ້ຝົນຕົກໃສ່ເພິ່ນເນາະ. ຊິມີເຫັນຮູມັນຢູ່ບໍ່ເດ້? ໂອ້ຍ ໄດ້ຜູ້ໃຫຍ່ເຊົາເດີ. ປ້າ ແມ່ຕີພາຍກະຕ່າຄືເນາະ ໄດ້ໜໍ່ໄມ້ໜໍ່ດຽວ ພໍແກງແລ້ວແຕ່ບໍ່ພໍກິນ. ເລິກບໍ່ເຮີ້ຍຍາມນີ້ຫະ? ເລິກແລ້ວເຮີ້ຍ. ເອົາເລີຍ. ລະດິນແຂງ. ເດ້ ໂຕນີ້ກໍແມ່ນເດ້ນີ້ ຫວຍນີ້ ເຫັນບໍ່? ນີ້ພີ່ນ້ອງ ໂຕນີ້ກໍແມ່ນຂວຍຈິລໍ ຂວຍນັກຮ້ອງໃຕ້ດິນ. ຢູ່ໄທເຂົາເຈົ້າກໍຂາຍບໍ່? ຂາຍ. ແພງບໍ່? ຈັກວ່າບໍ່ເຄີຍຊື້ເປັນໂຕ. ຮະ? ຈິລໍນີ້ໃດ? ຊື້ໂຕໂດມ ອັນມັນຕາຍແລ້ວນະ. ເອີ ໂຕເປັນກັບໂຕຕາຍລາຄາຕ່າງກັນບໍ່? ໂຫ ປ້າ ເພື່ອຊິໄດ້ດຳນາເນາະທຸກຄົນເນາະ ເບິ່ງດູ ເພື່ອຊິໄດ້ຫວ່ານກ້າ. ເຮົາຄິດວ່າເຮົາຢ້ານເຮົາມາບໍ່ທັນ ມາເບິ່ງວິທີການຫວ່ານກ້າຂອງລາວ ແຕ່ຕອນນີ້ລາວບໍ່ທັນໄດ້ດູດນ້ຳ ນ້ຳກໍບໍ່ມີເນາະທຸກຄົນເນາະ. ອີ່ຫຍັງເກາະ ໄດລາວເປັນຫຍັງເກາະ? ຈັກເປັນຫຍັງ? ເອີ ຈັກເພ ບໍ່ທັນໄດ້ດູດນ້ຳຂຶ້ນຊ້ຳທຸກຄົນ. ວາງແຜນວ່າຊິດູດນ້ຳຂຶ້ນແຕ່ຫ້ວຍ ແລ້ວກໍມາໃສ່ທົ່ງນາເດ້ ຄືຊິແມ່ນໄຮ່ນັ້ນເນາະ ເພາະວ່າເຫັນສາຍຢາງເດັ່ງໄປພຸ້ນ ແຕ່ກໍຍັງບໍ່ໄດ້ເຮັດປານນີ້. ແຕ່ກໍຍັງໂຊກດີເນາະທຸກຄົນ ບໍ່ມີແດດຈ້າມື້ນີ້ ອາກາດແບບວ່າຄຶ້ມໆ ເໝືອນຝົນຈະຕົກ. ມາ ນີ້ແຫຼະຄືການໃຊ້ຊີວິດແຖວບ້ານໄຮ່ບ້ານນາເຮົາເນາະທຸກຄົນເນາະ ບ້ານນອກບ້ານນາເຮົາ. ເຈົ້າ ຍັງບໍ່ໄດ້ກິນນີ້ ບໍ່ໄດ້ກິນເນາະ. ເອີ ແມ່ນຄວາມເຊວເອີຍ ເບິ່ງແດ່ຫະ ຊິໄດ້ຊວນເມືອແລ້ວແຫຼະ ມັນກໍເລິກເກີນໄປ ຍັງກ່ຽວມາທາງນີ້ເດ້. ເລິກແຮງພີ່ນ້ອງ. ໂອ້ ຂວຍຈິລໍ ຮູຈິລໍ ຄັນຊິສັບຂຸດແຮງ ພະຍາຍາມສັບເພິ່ນແດ່ ເລິກແລ້ວເດ້. ເຫັນແລ້ວບໍ່ລະ? ອາກຸຍ ເລິກກະດໍ. ຂຸດມື້ວານມື້ກ່ອນນະ ຍັງບໍ່ຊ່ຳນີ້ເດ້. ເອີ ອັນນີ້ແມ່ນຄືຊິແມ່ນຝົນຕົກໃສ່ແລ້ວດິນເພິ່ນອ່ອນເນາະ ເພິ່ນກໍເລີຍແບບວ່າ ເອີ ຂຸດລົງໄປກ່ອນອີກກ່ອນນະ ມີໂອກາດ ບໍ່ເຫັນຊ້ຳພັດວ່າ. ເຫັນແລ້ວບໍ່ລະຈິລໍຫະ? ອາໂກຍ ບໍ່ໄດ້ກິນດອກເຊັ່ນ ຈົກທົ່ວທີບເລີຍ. ເຫັນບໍ່? ເອີນະ ຈັບຫົວ. ເອົ້າ ນີ້ທຸກຄົນ ອັນນີ້ແມ່ນແມງຈິລໍເນາະທຸກຄົນ ບ້ານເຮົາເອີ້ນແມງຈິລໍ. ຍາມໃດມັນມີໄຂ່? ເດືອນ 11 12 ພຸ້ນ. ເອີ ເດືອນ 9 ເດືອນ 10 ນະ. ແມງຈິລໍຄ່ະພີ່ນ້ອງ ພາສາໄທ ທຳມະຊາດບ້ານເຮົາເອີ້ນຈັ່ງໃດ? ຈິໂປ່ມບໍ? ປະມານນີ້ແຫຼະ. ໄປຢູ່ໄທເປັນຈຳນວນມາກ. ຕິດຕີນເດີ ເພາະວ່າເຮົາໃສ່ກະຕ່າ ເຮົາບໍ່ມີຂອງເນາະ. ເອົາຂີ້ມັນນີ້ ມັນເປັນຫຍັງເວລາເຮົາຈັບແລ້ວມັນຕ້ອງຂີ້ແຕກ? ໃຜເຂົ້າໃຈແດ່ທຸກຄົນ ເວລາເຮົາຈັບແມງຈິລໍນະ ມັນຈະຂີ້ໃສ່ເຮົານີ້ ເຫັນບໍ່? ຂີ້ມັນ ຂີ້ມັນຈະອອກມາຢູ່ໃນນີ້ ມັນອອກແລ້ວ ມັນສຸດແລ້ວ ຂີ້ມັນສຸດແລ້ວ. ໃຊ່ລະ ກິນນຳ ໃສ່ຖົງມືມາ ເອົາຖົງມືມາແຕ່ບໍ່ໃສ່. ໄດ້ໜໍ່ໄມ້ໜໍ່ໜຶ່ງກັບຈິລໍໂຕໜຶ່ງ. ໜ້າອີງຢູ່ເທິງພຸ້ນ. ເອີ ໂອ້ ເພື່ອຊິໄດ້ ອັນນີ້ເຮົາບໍ່ໄດ້ມີຄົນມານອນຕິ ມີແຕ່ອັນມາຢູ່ເຊົ່າຊື່ໆແລ້ວເນາະ. ເຮົາແຫຼະ ລາວໂສດ ສາວໂສດ ສາວໂສດບໍ? ເອີ ກໍຢ້ານວ່ານັດຜູ້ບ່າວມານອນທົ່ງນາ. ເຮົານີ້ຫາ ທົ່ງນານອນຢູ່ບ້ານ. ເອີ ໜ້າເນາະ ລຳບາກເນາະ. ໂອ້ຍ ນອນເຮືອນ. ອັນນີ້ກໍແມ່ນນ້າສາວຂອງສ່ຽວເຮົາເນາະ. ເຮັດອີກແລ້ວບໍ່ເຮີ້ຍ? ອ້າວ ຕໍ່ອັນເອງຊີ້ໃຫ້ກີ້ນີ້ ຈະຄືບໍ່ຂຸດ? ບໍ່ ມັນເລິກແຮງບໍ່ນະເຮີ້ຍ. ມັນມີເລືອກບ່ອນອີ່ຫຼີບໍ່ນີ້? ຄົນເຫັນອີກລະ. ປ້າ ແຮງດິນແຂງເຮີ້ຍ. ແຂງກັບເລິກ ເອົາຕົວໃດໃສ່ຮູມັນເດ້. ຊຽນຂຸດຈິໂລເດ້ນີ້. ນີ້ເພິ່ນຊິມີອັນໃດເນາະທຸກຄົນເນາະ. ມີໃບໄມ້ ເພິ່ນຈະມີອາຫານເພິ່ນເຂົ້າໄປເນາະທຸກຄົນເນາະ. ມີອາຫານເຂົ້າໄປກິນໄວ້ໃນຫ້ອງນອນຫັ້ນນະ. ຂະໜາດເລັບມືຍັງບໍ່ຄືລະ. ແມ່ເອີຍ ເບິ່ງແດ່ນີ້ ເຮັດມ້ຽນເຮືອນເມື່ອວານຈົນຫັກ ແຕ່ລະຄົນ. ຄອນເທັນເດ້ ຄອນເທັນໃໝ່ໆ. ສາວໂມພຸ້ນ ສ່ຽວໂມ ເນາະ ສ່ຽວເຮົາຜູ້ໜຶ່ງເນາະທຸກຄົນ ຜູ້ໄດ້ລູກສາມຫັ້ນນະ. ປ້າ ນາງແບບເພິ່ນຫາກິນເກັ່ງເນາະ ໝານພ້ອມ ໄປຫາເຫັດ ຫາໜໍ່ໄມ້ ຫາຈິລໍ ຫາກຸ້ງ ຫອຍ ປູ ປາເນາະ. ເກັ່ງ ເກັ່ງ ເກັ່ງແຮງ ຄົບຊຸດເລີຍນະ. ຮອງລົງມາກໍສ່ຽວປູເຮົາເນາະ. ແມ່ຕີນີ້ ຕັ້ງແຕ່ສະໄໝຮຽນເນາະ ຕັ້ງແຕ່ສະໄໝຮຽນກໍຍັງຖ້າກິນນຳໝູ່ເນາະເຮົາ. ໃຜຊິວ່າແນວໃດກໍວ່າໄປ ຢາກກິນຕຳບັກຫຸ່ງກັບຜູ້ນີ້ແຫຼະເນາະທຸກຄົນ. ຕຳບັກຫຸ່ງສູ່ກິນ ຍາມອັນເຂົ້າໂຮງຮຽນເດ້ ພັກທ່ຽງ ແລ້ວກໍພາກັນມາຕຳບັກຫຸ່ງຢູ່ເຮືອນສ່ຽວ ແລ້ວກໍຕົ້ມໄຂ່ເນາະທຸກຄົນເນາະ. ກິນນຳກັນໄດ໋ແຕ່ກີ້ນະ ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍ. ນີ້ທັນແລ້ວຕອນນີ້. ໄວເນາະຕົວນີ້ເນາະ. ໃຫ້ທຸກຄົນເຫັນແລ້ວ ເບິ່ງ ຊິຖ່າຍວ່າກົ້ນມັນ. ນີ້ ເອົາ ກ້ອງ ພີ່ນ້ອງເຫັນໄໝ? ເຫັນຕົວໜຸ່ຍຫຼືຍັງ? ເບິ່ງ ເອົາຂຶ້ນມາໃຫ້. ຄືບໍ່ຖ່າຍເຮີ້ຍໂຕຫະ? ເອົາ ຖ່າຍແມ່ນລົງຄລິບລຽວໃນເຟສບຸກເດ້. ເຫັນແລ້ວ ໄດ້ແລ້ວ ຢູ່ໃນແລ້ວ. ຕົວໃຫຍ່ຢູ່ເດ້. ຕົວໃຫຍ່ ຈັບເອົາໄວ້. ຄືແລ້ວ ຄືແລ້ວ. ຕົວນີ້ຕື່ນເນາະ. ຄັນຕື່ນຕົວນີ້ໃຄຢູ່. ນີ້ພາສາ ຂີ້ອີກແລ້ວ. ເຫັນບໍ່ນີ້? ມັນຄືປວດຂີ້ດູດ. ຫາກບໍ່ຂີ້ ອັນຂີ້ອັນນີ້ມັນບໍ່ເໝັນໃດ໋. ຂີ້ກຽມແລ້ວໄມ່ໄຫວນະ. ໂຕໃຫຍ່ຢູ່ເນາະ ໂຕຕຸ້ຍຢູ່ເນາະ. ມັນກັດໄດ໋ພີ່ນ້ອງ. ມັນດີດ. ມັນດີດພ້ອມ ມັນກັດພ້ອມນີ້. ຫາກໍໄດ້ສອງໂຕຈ້ະ. ມັນຊິບໍ່ໄຕ່ໜີບໍ່ເຮີ້ຍ? ເດີ ຍັງ. ມັນຂີ້ໃສ່ມືສັນຈ້າ ມັນຂີ້ໃສ່ມືສັນ. ຄັກບໍ່ພີ່ນ້ອງ? ອັນນີ້ກະ ຖ້າເຮົາບໍ່ໄດ້ໄປໃນເມືອງ ຫຼືວ່າຈັ່ງໃດເນາະທຸກຄົນ ມາໄຮ່ມານາກໍຍັງມີແນວກິນແນວໃຊ້ເນາະ. ແນວໃຊ້ນີ້ກໍຄືຊິບໍ່ ແນວກິນເນາະ ຫາໜໍ່ໄມ້ບໍ່ ຫາເຫັດບໍ່ ຫາປາຢູ່ໜອງບໍ່ ແລ້ວກະຫາຂຸດຈິລໍບໍ່ ແບບນີ້ຫັ້ນນະ ຫາກົບຫາຂຽດເນາະທຸກຄົນ. ປາກໍແມ່ນປາທຳມະຊາດແບບນີ້ແຫຼະນີ້ ຫາຢູ່ຫ້ວຍແບບນີ້ເນາະ. ນີ້ ອັນນີ້ແມ່ນປາຫ້ວຍເຮົາ. ອະໄລເນຍ? ເຫັດອະໄລ? ຈັກເຫັດຫຍັງ? ມັນຄືເຫັດອະໄລທຸກຄົນ? ເຄີຍເຫັນອີ່ພໍ່ເກັບໄປໄດ໋ເຮີ້ຍ ແຕ່ບໍ່ຮູ້ວ່າເປັນເຫັດຫຍັງ. ງາມເນາະພີ່ນ້ອງ. ນີ້ ມີໃຜຢາກໄດ້ບໍ່? ງາມອີ່ຫຼີເດີ. ເບິ່ງ ເບິ່ງ ຖ່າຍບົນແຈ້ງໆກ່ອນ. ນີ້ທຸກຄົນ ງາມບໍ່? ເຫັດອະໄລນໍເນຍ? ແຕ່ມັນເປັນແຂງໆ ແຂງໆ ກອບໆເນາະ. ບໍ່ຮູ້ວ່າເຫັດຫຍັງພີ່ນ້ອງ ຄອມເມັນມາແດ່. ຢາກຄືແບບຢາງເນາະ ແຕ່ມັນເປັນແບບຢູ່ໃນດິນເດ້ທຸກຄົນ. ນີ້ ຄັກອີ່ຫຼີ ເກັບໄປເລື້ອຍໆເນາະ ເຮົາກໍໄດ້. ກໍປູກໄດ້ ອັນນີ້ເຂົານັກມາເອົາພວກນີ້. ໂອ້ ປູກກໍເຮົາບໍ່ໄດ້ຢູ່ນາເດ້ ເຮົາບໍ່ໄດ້ເຝົ້າ. ຄັນຄົນຢູ່ນາກໍຊິບໍ່ມີໃຜເອົາ. ໄປ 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 ເບິ່ງດູສ່ຽວເຮົາ ເພື່ອຊິໄດ້ຄອນເທັນ. ຕາຍແລ້ວ. ເອົາໃສ່ກະຕ່າໄວ້. ບໍ່ເອົາບໍ່? ເຮັດຫຍັງແຫຼະ? ຈັກ ງາມດີເນາະ. ງາມໄດ້ແຫຼະ ເອົາໄປຖ່າຍຄລິບ ເອົາໄປໃຫ້ມັນເຕັມກະຕ່າ ເອົາໄປຖ່າຍຄລິບລຽວ. ມາ ມາກິນແດ່ນະ ມາພັກຄລິບໄວ້ກ່ອນພີ່ນ້ອງ ດຽວຊິຖ່າຍເລື້ອຍໆເນາະ. ຈັກເພບໍ່? ຍັງບໍ່ໄດ້ຊ້ຳ ບໍ່ໄດ້ຫວ່ານດອກ ໃຄແຕ່ວ່າແດດເນາະຍາຍ. ນີ້ ອັນນີ້ແມ່ນເຂົ້າທີ່ເພິ່ນຕຽມຊິຫວ່ານເນາະ. ເຮົາຊິໄປຕໍ່ເນາະທຸກຄົນ. ໄດ້ອະໄລເນຍ? ມີອະໄລໃນກໍໄຜ່ ເກັບໄປເບິດໝໍນີ້. ເອົາຫຍັງນະ ອັນນີ້ ຮະ? ອັນນີ້ແມ່ນໝາກໄມ້ປ່າເນາະທຸກຄົນເນາະ ໝາກອະງຸ່ນ ໝາກອະງຸ່ນ ກິນໄດ້ບໍ່? ບໍ່. ຮັກເປັນຕາແຊບເນາະ. ຈັກໝາກຫຍັງ ເພິ່ນເປັນຕາແຊບຫັ້ນນະ ຂີ້ໂພນເນາະ. ອັນນີ້ແມ່ນຂົວທີ່ເຮົາໄຕ່ມາທຸກຄົນ ເບິ່ງດູ ເຮົາຜ່ານມາໄດ້ຈັ່ງໃດ ບັດເຮົາຍັງຊິໄຕ່ຂົວກັບຢູ່ເດີທຸກຄົນເອີຍ. ໄປໆ ບໍ່ຮູ້ວ່າສ່ຽວຊິພາໄປໃສຕໍ່ ຕຽມພ້ອມຂະໜາດນັ້ນ ໄປຈັກສຽມໄປຈັກກູ ເບິ່ງດູສະພາບແມ່ຕີ ແມ່ຕີຖືເກີບນີ້ມາ ເພິ່ນວ່າ ບໍ່ເສຍດາຍເກີບບໍ່ ວ່າຊັ້ນ ກໍເຮົາມີເກີບຄູ່ດຽວນີ້ເນາະ. ວ້າຍ ຊີວິດເຮົາເນາະທຸກຄົນ ບໍ່ເດີເຮີ້ຍ ຊີວິດຄືຕອນຍັງນ້ອຍຫັ້ນນະເນາະ. ເຮົາເຄີຍໄປຫາໜໍ່ໄມ້ນຳກັນບໍ່ວະ? ເນາະ ມີແຕ່ໄປຂຸດຈິລໍຢູ່ນາເອງເນາະເຮີ້ຍເນາະ. ແມ່ນແຫຼະ ເຢີ ເດັດໆ ບໍ່ ນາເອງຂຸດຈິລໍຫຼາຍອີ່ຫຼີໄດ໋ ຖ່າຍມື້ວານນີ້ຫະ. ຫຼາຍແຮງແຖວຮົ່ມຄໍນະເຮີ້ຍ ໄປເບາະ ຂີ່ລົດລິດເລີຍເຮີ້ຍ. ຫຶ ປານການນີ້ ປ້າ ເຮັດໃຫ້ຊິເບິ່ງແດ່ ນ້ຳລະຍັງລົດໄຖນາຊະ ເຫັນວ່າກະໄດ້ ນັ່ງ ຊິນັ່ງເຝົ້າລາວເບາະ. ເອີ ໂຕຢາກຖ່າຍນີ້ເບາະ ໂຕຢາກຖ່າຍຫວ່ານການີ້. ບໍ່ ໂຕເອງຍັງບໍ່ມີຄລິບຫວ່ານກາເດ້. ຢາກໄດ້ບໍ່? ໜໍ່ໄມ້ກະຕັ້ງບໍ່ມີ. ອຶດຂະໜາດ ປານນະເຮີ້ຍ ເຂົາໄປຂາຍລະກະຕໍ່ເຂົາວ່າທັນເນາະ. ຢ່າເຂົ້າມາໄດ໋. ຮະ ບໍ່ໃຫ້ເຂົ້າໄປເລີຍ. ອ້າວ ມັນຫົກໄດ໋. ເອີ ຊ່ອງເອົາກະໄດ້ນີ້ ເອົາ ບໍ່ໃຫ້ເຂົ້າໄປວ່າຊັ້ນ ເຊົາເດ້ ນັ່ງຖ່າຍນີ້ກະໄດ້. ມັນມີໜໍ່ໄມ້ອື່ນ ດີ ນັ່ງຖ່າຍຢູ່ນີ້ກະໄດ້ຊະເວີຍ. ມັນກະບໍ່ໄດ້ຫົກແຮງນະເຮີ້ຍ. ມັນກະໄດ້ຢູ່. ທາງໃດ? ເອີ ເອົາ ບໍ່ໃຫ້ເອົາເຂົ້າໄປເນາະ ເພາະວ່າມັນຫົກພຸ້ນນະ. ฉันก็ไม่ใช่ลูกคุณหนูนะเธอ แต่ฉันก็ไม่เคยหมุนป่า ເຄີຍແຕ່ຫາຢູ່ນາຕົວເອງ ມັນກະບໍ່ໄດ້ອັນນີ້ເນາະທຸກຄົນເນາະ. ໄດ້ກະເອົາ ບໍ່ໄດ້ກະເອົາຈ້າ ມື້ນີ້ນະ ໄດ້ສ່ຳໃດກະເອົາສ່ຳນັ້ນຈ້າ. ຮະ ເອີເນາະ ໄດ້ເຄີຍເຫັນໜໍ່ໜຶ່ງອະ ຄືຊິບໍ່ເປັນຕາເດ້. ມັນເປັນໜໍ່ແບບອີ່ຫຍັງກໍເຂົາເອີ້ນຫະ ນີ້ນະ ມັນເປັນແບບສັກລົງລຸ່ມເລີຍ ບໍ່ເປັນຕາກິນດອກ ມັນຄືຂຽວໆແທ້. ພີ່ນ້ອງເອີຍ ພັກຄລິບໄວ້ກ່ອນເດີ ຈັກມ່ວນຈັກເມື່ອຍສ່ຳກັນເລີຍ. ທຸກຄົນ ເຮົາເຫັນຕົວເດັດຄ່ະ ບໍ່ແມ່ນເລກໄດ໋. ເບິ່ງ ອີແມ່ເຈົ້າໄດ໋ ອີແມ່ເຈົ້າໄດ໋ ຂຽວຄັກອີ່ຫຼີເນາະ. ໝໍຄັນເພິ່ນຢູ່ແຕ່ເພິ່ນເອງກະບໍ່ຢ້ານດອກເຮີ້ຍ ຄັນມາຢື້ໃສ່ຫັ້ນນີ້ກະຢ້ານຢູ່. ໄປ ບໍ່ ກຳລັງຊິເປັນແມງກະເບືອໄດ້ນະ. ບໍ່ ກຳລັງຊິແປງຮ່າງນີ້ເນາະ ບົ້ງກະເປັນແມງກະເບືອ. ເອີ ເອົາ ເນັດກັນເນາະ ມັນກະບໍ່ພໍຄົວລະ ຄົນນີ້ເມື່ອຍ ເນາະ ມັນເມື່ອຍເນາະ. ແຕ່ມັນຍາກ ຄິດຍັງເມື່ອຍ ຂະໜາດມັນນີ້ມັນໜັກແລ້ວກະງາມ. ເອີ ເອົາ ຂຸດໆຊະ ມາ ມາ ກູຊິຂຸດນີ້ມາ. ມາຊິຖ່າຍເຮົາ ເບິ່ງເຮົາຊິຂຸດຈິລໍເນາະທຸກຄົນເອີຍ. ອາໂກ ນີ້ມັນມີສອງຂວຍເລີຍພີ່ນ້ອງ. ແມ່ຕີ້ຊິຂຸດເບິດສອງຂວຍໃຫ້ເບິ່ງນີ້ເດີນີ້. ເອົາ ມາ ເຮົາຊິໂຊສະເຕັບການຂຸດຈິລໍເຮົາເນາະ. ຕາປິດ ຂ້າງນີ້ຕິເຮີ້ຍ ຂຸດເບິ່ງ ເບິ່ງ ເຮົາຕ້ອງເຮັດແບບນີ້ອີກ ເຄີຍເຮັດນະ. ເອີ ແມ່ເຖົ້າພາເຮັດແບບນີ້ ມາເບິ່ງກັນວ່າເຮົາຊິເຫັນຮູແລ້ວຈ້າ. ນີ້ ເອົາ ທີ່ ໂອ້ ເອົາ ຄືສາມບາດໜຶ່ງເຮີ້ຍ. ເອີ ຄືທັນວ່າແທ້ວະ. ເຮີ້ຍ ເປັນແນວໃດຈ້າພີ່ນ້ອງ? ນີ້ ເບິ່ງເລັບມືກ່ອນ. ເອົາຂາມັນໜຶ່ງໄປໃສວະ? ຫັກ ຂາລຸ ປີບ ຈິລໍກະໄດ້ ຕຶກ ທັນໄວທັນວ່າ. ເຫັນບໍ່ ຄົນຊຽນຂຸດແບບນີ້. ເດ້ ໃສ່ໄປເລີຍ ຍັງຂຸດເປັນຢູ່ນະ. ເດ ເພິ່ນມີອາຫານເຂົາໄປກິນເນາະ. ອັນນັ້ນຄືຊິແມ່ນຂວຍຜົວກັບຂວຍເມຍເນາະທຸກຄົນເນາະ. ຫ້ອງຜົວຫ້ອງເມຍເດ້ ຍາມຄຽດກັນແລ້ວຢູ່ຄົນລະຫ້ອງ. ບໍ່ຄືຕົວເອງເລີຍບໍ່? ຢ້ານສັດເພິ່ນເດ້ ມື້ກີ້ນີ້ຫາເດ້ ຕື່ນໜຶ່ງ ສ່ຽວເຮົາຂຸດຢູ່ພຸ້ນເດ້ ເຂົາມາເລິກນີ້ເນາະ. ເຫັນຮູຢູ່ ເດ້ ເດ້ ເຫັນກົ້ນແລ້ວໃດ໋. ບໍ່ ເອີ ປ້າ ທັນສອງໂຕລະ. ເລີດ ເລີດວ່ະ. ເອົາໃສ່ສຸ ແມ່ນບໍ່ຫະ? ເອົາຂີ້ໃສ່ອີກເລີຍ ຄືຂີ້ວະ. ບ່ອນໃດ? ເອົາໄປໃສລະ? ຢູ່ໃນນັ້ນແລ້ວ ດິນຖົມມັນນະ. ເອົາມືແງງໆເບິ່ງຕິລະ. ເດ້ໆໆ ຂຸດຈິລໍທັນເສີຍເນາະ. ເອີ ເລີດແນ່. ເອີ ດີດຊັ້ນ ຄືດີດຊັ້ນ ແຕ່ໂຕບໍ່ຕຸ້ຍປານໃດ. ນີ້ຄ່ະ ໂຕທີສອງຈ້າ ໄດ້ຢູ່. ເຮັດເປັນແກງຈິລໍບໍ່ເນາະ? ແກງຈິລໍໃສ່ຍ້ອນບວບ ເນາະ ເນາະ. ປ້າ ເລີດ ໄດ້ຈັກໂຕແລ້ວເຮີ້ຍນີ້? ນັບເບິ່ງດູ ນັບ ພໍແຈ່ວແລ້ວບໍ່ຈ້າ? ຖົງມືກໍມີ ຖົງອັນນີ້ຂ້ອຍເດີເຮີ້ຍ ຖົງມືກໍມີ ຫັງບໍ່ໃສ່ ບໍ່ໃສ່. ໂອ້ຍເນາະ ເຮົາກໍເຮັດມາຄືໃຫ້ມັນຫຼາຍຄືຫັ້ນ. ເອົາ ມັນງາມເນາະ ອັນນີ້ຮະ. ງາມອີ່ຫຼີ ໄປກະເຈລົດເພິ່ນເປັນຕາຮຽນ. ໄດ້ຫ້າໂຕແລ້ວພີ່ນ້ອງ ເດ້ ໃກ້ແລ້ວ ນີ້ ຫ້າໂຕ ພໍກິນ. ເຫັດກະງາມໆ. ໄປ. ປ້າ ເບິ່ງໃນຊຸດເພິ່ນມາຫາຂຸດຈິລໍ. ຂີ້ດິນເຂົ້າເລັບສັ້ນເທີ. ຊຸດມາຫາຂຸດຈິລໍໄດ໋ນີ້ນະ. ມັນເປັນຫຍັງ? ງາມຢູ່. ເປື້ອນເບິດ ຊົງກະ ຊົງເອື້ອຍໄພເດນີ້ຮະ ທຸກຄົນເບິ່ງຫົວຊົງເຮົາມັດ ເອື້ອຍໄພເຮົາບັດຕຸ້ຍ ເຮົາບັດຈ່ອຍນະ. ຕາຍສະພາບ. ບັນຍາກາດທົ່ງໄຮ່ທົ່ງນາເບິ່ງແດ່. ໂອ້ຍ ໃຫ້ເຫັນແດ່ຄົນພັກກະໄດ້. ບໍ່ລະບອຍຂວຍເບິ່ງ ຊິຂຸດໃຫ້ເບິ່ງນີ້ນະ ກຳລັງມ່ວນ ຂຸດໄດ້ສອງອັນ ເດ້ ນີ້ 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 ໄດ້ບໍ່ໂຕນີ້? ມາ ຂວຍໂຕທີສາມເນາະ ເດ້ ຄືຫາຍງ່າຍແທ້ວະ ຂີ້ໂມ້ອີກເດ້. ບໍ່ເຮີ້ຍ ດິນມັນກໍອ່ອນໄດ໋ນີ້ນະເນາະ ກໍຢ່າເລິກເດີເຮີ້ຍ ເຫັນວ່າດິນອ່ອນ. ອອກມາຊິຄະ ທຳໄມເທີເລິກຈັງ? ບອກໃຫ້ຖ່າຍຢູທູບຫຍັງວະ ໄດ້ໄວກວ່າເພິ່ນຢູ່ໄທ. ເຮັດຢູທູບນຳເພຈນຳ ເຟສບຸກນະ ບໍ່ແມ່ນເພຈຊ້ຳ ອັນນີ້ກະ ດຽວປິ່ນຫົວອອກມາໄດ້ນີ້. ຝາກໄປກົດຕິດຕາມແດ່ເດີ. ດຽວຊິເອົາຂຶ້ນຊ່ອງໃຫ້ເນາະ ຊ່ອງປູນ້ອຍ ເຟສບຸກດອກ ທາງເຟສ ເຮັດ ປູນ້ອຍຢູ່ພາສາໄທເນາະ. ແມ່ນ ວິຖີບ້ານໆແບບນີ້ແຫຼະ. ຄັກໃດ໋ ໃຜມັກເບິ່ງແບບບ້ານໆ ແລ້ວເຂົ້າໄປຕິດຕາມໝູ່ເຮົາເນາະ ເພິ່ນຈະເຄື່ອນໄຫວເລື້ອຍໆ ເວລາເພິ່ນດຸ. ໂອ້ຍ ສາມໂຕລະ ສາມໂຕລະ. ສາມໂຕ ເກັ່ງໆ ວະ. ປິດກ້ອງ ກູຖິ້ມໃຫ້ມຶງເລີຍ. ພັກໄວ້ກ່ອນພີ່ນ້ອງ ດຽວຫາຂວຍຈິລໍກ່ອນເນາະ. ໂອເຄຈ້າ ນີ້ສ່ຽວເຮົາ ທຸກຄົນໄດ້ຫຼາຍໂຕເລີຍ ແຕ່ມັນກຳລັງຊິໄຕ່ໜີຢູ່ ນີ້ ນີ້ ພໍແກງແລ້ວເດ້ ແຕ່ບໍ່ພໍກິນ. ນີ້ເຮົາກໍຂຸດ ອ້າວ ອອກມາແລ້ວເຮີ້ຍ ບໍ່ແມ່ນມັນໄຕ່ອອກຄືນເບິດແລ້ວບໍ່ຈັກເນາະ. ຖິ້ມແມ່ນ ຖິ້ມບໍ່? ເກະກະ ນີ້ ເອົາໃບໄມ້ມາໃສ່ໃຫ້ມັນຢູ່. ສອງສ່ຽວແອມໆ ຢູ່ເນາະ. ພັກຄລິບໄວ້ກ່ອນພີ່ນ້ອງ ຖ້າເບິ່ງນຳກັນ ເຮົາຊິໄດ້ແກງ ຫຼືເຮົາຊິໄດ້ຖິ້ມ. ບໍ່ແລ້ວ ບໍ່ເອົາໄປຖິ້ມໄດ໋ນີ້. ໂອ້ຍ ແຈ່ວເນາະ ໄດ້ ໄດ້ ແຈ່ວແຊບໄດ໋ ປົ່ນໄດ໋ ຕົ້ມໜໍ່ໄມ້ແຊບ. ອີ່ຫຍັງ ໜໍ່ໄມ້ກໍໜໍ່ດຽວນີ້ ມ່ວນເສີຍ. ເອົາ ລົງທີ່ຮອດມັນກໍວ່າໄປ ພີ່ນ້ອງ ເຮົາເມື່ອຍແລ້ວ ຕອນນີ້ເຮົາຂຸດສາມຂວຍຕິດກັນເນາະ ມາຄຶດແຊັດແລ ເຂົາໄປຂຸດເປັນຮ້ອຍຫັ້ນນະ 100 200 ເຂົາຂຸດໄດ້ເນາະ. ຂຸດໄດ້ບໍ່ເຮີ້ຍໂຕ? ບໍ່ 50 ໂຕແລ້ວ. ຮະ ເບິ່ງດູ ເຮົາປ່ຽນກັນຂຸດເນາະທຸກຄົນ ເບິ່ງດູ ຊີວິດຕິດຄອນເທັນ ເມື່ອຍເດ້. ຊື້ກິນດີກວ່າ. ແມ່ນ ຊື້ກິນດີກວ່າ ແຕ່ວ່າເຮົາຢາກລອງໃຊ້ຊີວິດແບບຕອນຍັງນ້ອຍເນາະ ຕອນຍັງນ້ອຍເຮົາຄືບໍ່ເມື່ອຍປານນີ້ເນາະ ຫຼືວ່າເຮົາເຖົ້າບໍ່ເນາະພີ່ນ້ອງເນາະ ກະຊິແມ່ນໄດ໋. ຂວຍຈິລໍນີ້ຫຼາຍນີ້ ເຮົານັ່ງເຝົ້າຢູ່ນີ້ ແຕ່ຄົນຂຸດນີ້ ໂອ້ໂກຍ ຍັງໄຄແຕ່ມີຮົ່ມໄມ້ເນາະທຸກຄົນ ເພາະເຮົາຢູ່ແຖວປ່າແຖວຫຍັງ. ອັນນີ້ຈັກຊິແມ່ນສຽງແມງໄມ້ຫຍັງເນາະ ອີນີນີນີອີນຢູ່ເປົ່າ ປາສະຈາກສຽງລົດສຽງເພງທີ່ມັນວ້າວຸ່ນເນາະທຸກຄົນ ມາຟັງສຽງແມງມົດແມງໄມ້ແທນ. ແມງອີ່ບໍ່ ອີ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 ຢູ່. ອ້າ ພີ່ນ້ອງ ເຮົາຊິໄດ້ແກງຢູ່ບໍ່ມື້ນີ້? ຄັນມັນໄດ້ໜ້ອຍ ເຮົາກໍຊິປົ່ນເອົາເນາະທຸກຄົນເນາະ ສ່ຽວເຮົາຊິປົ່ນໃຫ້ກິນ ຫົວ ສ່ຽວເຮົາຊິປົ່ນໃຫ້ກິນວ່າຊັ້ນນະ. ອັນນີ້ກໍເປັນທົ່ງນາຂອງນ້າສາວເພິ່ນເນາະ ເຮົາກໍເລີຍມາກະຂຸດ ເພາະວ່າຄັນຊິໄປບ່ອນອື່ນກໍບໍ່ຮູ້ຫັ້ນນະ ບໍ່ລືມເນາະ ເຮົາມາແຕ່ບ່ອນເຄີຍມາເນາະ. ຄັ້ງແລກເດນີ້ກໍໄດ້ມາ ເພາະວ່າສ່ຽວເຮົາມາຕະຫຼອດຢູ່ ເພາະນາເພິ່ນແຖວນີ້ເດ້. ອ້າວເຮີ້ຍ ຄືປະແລ້ວ ໂຕນີ້ບໍ່ໄດ້ບໍ? ຄາຮາກໄມ້ລະຂຸດບໍ່ໄດ້ ເພາະວ່າຂວຍ ນີ້ເດ້ ບໍ່ແມ່ນບໍ່ໂຕນີ້ ນີ້ເດ້ເຖົ້າ ນີ້ໂຕລຸ່ມນີ້ເຖົ້າ. ມາກັນສອງຄົນກໍເວົ້າກັນຢູ່ແອມໆ ເນາະ ໂທຫາສ່ຽວອີກຜູ້ໜຶ່ງກະຄາວ່າຊັ້ນໃດ໋. ເອົ້າ ຜູ້ໃດບັດໄປເອົາໄມ້ລົງໂຕນີ້ເນາະ ບໍ່ ມັນຄາໄປເອງມັນ. ນີ້ທຸກຄົນ ເຮົາຊິພາມາເບິ່ງຂວຍແມງກີນູນ ຂວຍແມງຂີ້ໜູນ ແມງຂະໜູນ ແມງຂະໜູນພີ່ນ້ອງ. ນີ້ຮູເພິ່ນເນາະ ເລິກບໍ່ເຮີ້ຍ? ສຽງປວກບໍ່? ສຽງປວກແລ່ນພີ່ນ້ອງ ນີ້ ປວກຫຼາຍອີ່ຫຼີ ນີ້ ເພິ່ນຊິເປັນຮູລົງນຳຕົ້ນໄມ້ນ້ອຍ. ໂຕດຽວບໍ່ຫະ? ສ່ວນຫຼາຍບ້ານເຮົາມັນມີໂຕດຽວ. ແຖວອື່ນນະມີຫຼາຍໂຕ. ອັນນີ້ ບໍ່ແມ່ນ ຍັງບໍ່ຮອດ. ຈົກໄປທົ່ວທີບນຳເນາະ. ອ້າວ ຈົກໄປບັດຂີ້ເຂັບຄົບໃຫ້ໄດ້. ຮະ ຈິຫຼໍ່ມາ ເອົ້າ ໃສ ຂຸດຈີນູນໂລດຈິຫຼໍ່. ເອົ້າ ຄືໂຕຕຸ້ຍແທ້. ໂຕໂຄດຕຸ້ຍ ຫັ້ນ ກັບໄປຂຸດຄືນໂລດ ຄືເຮົາເຫັນກີ້ນີ້ນະ. ເຮີ້ຍ ໂຕຕຸ້ຍແຮງອີ່ຫຼີ ຂີ້ອອກອີກແລ້ວ. ມາສອງຄົນກໍມ່ວນເຮີ້ຍເນາະ. ສຽວພວກ ອ້າວ ເລີຍ ຂຸດແມງຈີນູນ ເທົ່າໃດແມງຈິຫຼໍ່. ເລິດໆ ອ່ະ ໄດ້ສອງຢ່າງໄປອ່ະ ຕິວ. ໂອເຄ ເຮົາກໍບໍ່ຊື້ຂະໜົມມາກິນເນາະ. ຂະໜົມຫຍັງ? ມັນຢາກເຂົ້າຕິ? ບໍ່ ແຕ່ຄວາມໝາຍແບບຍ່ຳໆຫັ້ນນະ. ບໍ່ ຂະໜົມອົມກູໃນເຮືອນແຕ່ ຄືບໍ່ຖືມາໃສ່ຖົງເສື້ອນະເຮີ້ຍເນາະ. ເຫັນແລ້ວບໍ່ເຮີ້ຍ? ແຕ່ວ່າບໍ່ມີ. ປ້າ ມັນຄືຂຸດຍາກແທ້ເນາະ. ຂຸດຍາກກວ່າຈິຫຼໍ່ເດ້ເຮີ້ຍ. ແຕ່ວ່າບໍ່ມີຊ້ຳ ແຕ່ວ່າ ໂອ້ ວ່າໂຊສະເຕັບການຂຸດຈີນູນ. ໂອ້ຍເນາະ. ເອົ້າ ໃຊ່ວ່າມັນຊື່ລົງເຮີ້ຍ. ມັນຊື່ແຫຼະ. ຮູ້ສຶກວ່າມັນຂຸດຍາກໃດ໋ ມັນຄືຂຸດເສົານີ້ແຫຼະ. ມັນບໍ່ເຫັນຮູຫັ້ນນະ. ເອົ້າ ຫາເຫັນຮູຈັ່ງວ່ານະທຸກຄົນ. ບໍ່ເຫັນ. ຊິໄດ້ກິນຢູ່ບໍ່ມື້ນີ້? ບໍ່ເຫັນອີ່ຫຼີທຸກຄົນເອີຍ ບໍ່ໄດ້ເບິ່ງຊ້ຳ. ວ່າງເປົ່າ ໂອ້ຍແຮງ. ເອົາໄປເບິ່ງຮູໃໝ່ເດີ. ມາຂຸດແຄມຫ້ວຍ ເອົ້າ ສ່ຽວພາເຂົ້າປ່າເຂົ້າດົງ. ສ່ຽວເຮົາບໍ່ໄດ້ຍອມແພ້ນະເວີຍ ຫາຮູແມງຂະໜູນຈົນໄດ້ພຸ້ນ. ເຫັນບໍ່ ຂຸດແລ້ວ ເພິ່ນວ່າເຫັນຈຶ່ງຖ່າຍຊະບາດນີ້. ກີ້ນີ້ຜິດພາດທາງເຕັກນິກເນາະ ຂຸດໄປຂຸດມາບໍ່ເຫັນ. ນີ້ ແມງຂະໜູນຈ້າ ແມງຈີນູນເນາະ. ມັນໂຕໃຫຍ່ ແມງຈີນູນ. ບໍ່ຮູ້ແມງຫຍັງລະ ໂຕຕຸ້ຍມາກ. ນີ້ ສ່ວນຫຼາຍກໍຈະໄປຂົ້ວກິນເນາະທຸກຄົນເນາະ ຂົ້ວ. ແມ່ນແຫຼະ ມີແຕ່ຂົ້ວຫັ້ນແຫຼະ ເມນູດຽວຫັ້ນເນາະ ຫຼືວ່າເຮັດເມນູອື່ນໄດ້. ແກງໃສ່ໜໍ່ໄມ້ນຳບໍ? ອັນນີ້ຊິແກງໃສ່ໜໍ່ໄມ້ນຳໄດ້ ແຕ່ວ່າໜໍ່ໄມ້ເຮົາກໍໜໍ່ດຽວໜຶ່ງພີ່ນ້ອງ. ແມງຂີ້ນູນ ອຸ້ຍ ໂຕເຮຍ. ໄປ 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 ທຸກຄົນ ເຮົາຊິໄດ້ເຂົ້າເມືອເຮືອນແລ້ວເນາະ. ໂອ້ ເຮົາຈະໄຕ່ຂົວນີ້ຂ້າມໄປຄືນນະຄະພີ່ນ້ອງ. ປ້າ ສຽວສັນຫຼັງເດ້. ໃຄແນ່ແຕ່ມີແນວໃຫ້ຈັບເນາະນີ້ ເພາະວ່າເຮົາເມື່ອຍແລ້ວທຸກຄົນເອີຍ. ໜໍ່ໄມ້ກໍໄດ້ໜໍ່ດຽວເນາະ ບໍ່ໄດ້ແກງດອກມື້ນີ້ ຄືຊິໄດ້ກິນແຕ່ຈິຫຼໍ່ເນາະ. ປ້າ ສຽວເດ້ ສຽວເດ້ ສຽວເດ້ພີ່ນ້ອງ. ເປັນຕາຢ້ານຄັກ ລາວຢູ່ທ່າມກາງນ້ຳ. ໂອ້ຍ ສັ່ນເດ້ ຂາສັ່ນເດ້. อะไรเนี่ย ฉันมาทำอะไรที่นี่ ແຕ່ກໍມ່ວນເນາະທຸກຄົນ ຢ່າງໜ້ອຍກໍມີຄລິບນີ້ໄດ້ລົງໄວ້ເບິ່ງຄືນເນາະ. ໂອ້ຍ ໂອ້ຍ ພີ່ນ້ອງເອີຍ ອັນນີ້ກໍເປັນຂົວໄມ້ທຳມະຊາດເນາະ ບໍ່ແມ່ນຂົວດິນເດ້. ມາແລ້ວແມ່ສ່ຽວ ມາເຮີ້ຍມາ. ໂອ້ຍ ຈັກຊິແບກສຽມ ຈັກຊິຈັບໂທລະສັບນຳເຊົາເດີ. ຕົກຂົວຊັ້ນບໍ່ໄດ້ງົມເທື່ອນະ. ເຮົາຊິໄດ້ຂຶ້ນເມືອແລ້ວເນາະທຸກຄົນ. ອ້າ ເຮີ້ຍ ໜໍ່ໄມ້ຂາວເດ້ປູ ໜໍ່ໄມ້ນີ້ນະ ຂາວໆໜຶ່ງ. ເອົາໄປເຮັດກັບຫຍັງລະ? ຂາວຄັກໃດ໋ ໄວ້ ໄວ້. ນ້ອງເປັນສາວບ້ານນາ ບໍ່ແມ່ນສາວຂອນແກ່ນເດ້. ໄດ້ເຫັນບໍ່ຫະ? ທຸກຄົນ ພັກຄລິບໄວ້ກ່ອນເນາະ. ທຸກຄົນ ໄດ້ກັບອອກມາແລ້ວ ນີ້ກໍແມ່ນເຮືອນສ່ຽວເຮົາເນາະ ແຕ່ຍັງບໍ່ທັນໄດ້ມາຢູ່ ຫາກະເຮັດແລ້ວ ຍັງບໍ່ມີແອເນາະເຮີ້ຍເນາະ. ມີແອຄືຊິເຂົ້າມາຢູ່ເດ້ ເຮືອນສ່ຽວປູເຮົາ. ໃຫ້ກູກ່ອນ ຄັນຊິເອົາໃຫ້ກູກ່ອນຊະ. ປ້າ ພີ່ນ້ອງ ໃຄແນ່ແຕ່ບໍ່ແດດເນາະ. ປ້າ ພີ່ນ້ອງ ເບິ່ງຈິຫຼໍ່ເຮົາໄປຫາມາເບິດມື້ ປະມານ 3 ຊົ່ວໂມງ. ມ່ວນບໍ່ສ່ຽວ? ໂອ້ຍ ປານນັ້ນຕິເຂົາຂາຍແພງເນາະ 100 ໜຶ່ງຕໍ່ເທົ່າໃດກໍເຮີ້ຍ ຢູ່ລາວເຮົານະ. ຈັກແລ້ວ ດຽວນີ້ເຂົາຂາຍແນວໃດ. ສ່ຽວເຮົາຊິປົ່ນໃຫ້ເຮົາກິນເນາະ ທີ່ຈິງເພິ່ນກໍບໍ່ຢາກປົ່ນດອກ ແຕ່ເຮົາຢາກກິນ. 25 ໂຕຕໍ່ 25 ໂຕຕໍ່ 50. ໂອ້ 25 ໂຕຕໍ່ 50 ພັນນີ້ ເຮົາໄດ້ບໍ່ນີ້ 50 ພັນນີ້? ບໍ່ຮອດ ຮອດບໍ່ 50 ນີ້? ບໍ່ຮູ້ ບໍ່ຮູ້ວ່າໄດ້ຈັກເທົ່າໃດເນາະ. ຂ້າງໆກະຈັກອີ່ສັງເນາະທຸກຄົນ ຢູ່ ບໍ່ແມ່ນຫຍັງເດ້ທຸກຄົນເອີຍ ຫວຽດລົມໂທລະສັບເນາະ ຢ້ານສຽງແຊກເຂົ້າມາ. ຫວຽດ ເຂົາເຈົ້າອັນ ມາຫາເລາະຂາຍເຄື່ອງຫັ້ນນະ ເພາະວ່າແຖວບ້ານນີ້ຍັງມີຫວຽດອັນເລາະຂາຍເຄື່ອງຢູ່. ໄປເລີຍ ຈັກໜ້ອຍສ່ຽວເຮົາຊິປົ່ນໃຫ້ກິນເນາະທຸກຄົນ. ໃຜທີ່ຄິດວ່າຢາກຕໍ່ເນາະ ເລື່ອງໄປຫາໜໍ່ໄມ້ເນາະ ໜໍ່ໄມ້ນີ້ກ່ອງລະ 10 ພັນ 20 ພັນຫັ້ນນະ. ພາກັນຕໍ່ແທ້ຕໍ່ວ່າ ແຕ່ເຮົາໄປເບິ່ງນີ້ ໄດ້ໜໍ່ໄມ້ໜໍ່ດຽວ. ຢ່າເວົ້າເລື່ອງຕໍ່ເນາະທຸກຄົນເນາະ ເຂົາເຈົ້າຂາຍເທົ່າໃດກໍຊື້ໂລດເນາະ. ຄັນບໍ່ມັນຫາງ່າຍກະຊິໂອເຄຢູ່ ແຕ່ວ່ານາທີ່ໝູ່ພາເຮົາໄປນີ້ມັນບໍ່ມີໜໍ່ໄມ້ເລີຍ ມັນແຫ້ງມັນແລ້ງເນາະ. ມັນແບບ ແມ່ນຢູ່ຕິດຫ້ວຍ ແຕ່ວ່າມັນແຫ້ງແລ້ງຫັ້ນນະ. ໄດ້ແຕ່ຈິລໍແຫຼະ ຈິລໍນະຫຼາຍຢູ່ໄດ໋ຂວຍ ແຕ່ເຮົາຂຸດບໍ່ໄຫວພີ່ນ້ອງ ເມື່ອຍ. ແດດກໍບໍ່ໄດ້ແດດປານໃດ ແຕ່ວ່າມີແຕ່ຄົນນັ້ນ ມີແຕ່ຄົນຄື ຄັນຜູ້ໜຶ່ງເນາະທຸກຄົນ ສ່ຽວເຮົາຫັ້ນນະ ຜູ້ໜຶ່ງຫາເກັ່ງຢູ່ ເລື່ອງຂຸດເລື່ອງຫາແນວກິນແນວຢາກຫັ້ນນະ ແຕ່ເພິ່ນຍາກ ເພິ່ນກໍເລີຍບໍ່ໄດ້ມານຳ. ຈັກໜ້ອຍເຮົາຊິເອົາໄປຂົ້ວ ແລ້ວກະຊິປົ່ນເນາະ ໄດ້ຢູ່ດອກ 30 ໂຕນີ້ ຖືວ່າຄືຊິຮອດຢູ່. ທຸກຄົນ ຖ້າເບິ່ງຕອນເຮົາ ພີ່ນ້ອງ ອາຫານທ່ຽງສ່ຽວເຮົາເນາະ. ອັນນີ້ແມ່ນແຈ່ວຈິລໍທີ່ເຮົາໄປຂຸດມາເບິດມື້. ອັນນີ້ໜໍ່ໄມ້ ບໍ່ແມ່ນໜໍ່ໄມ້ຫາເດີ ເພາະວ່າໜໍ່ໄມ້ອັນຕັ້ງແຕ່ມື້ກ່ອນແລ້ວເນາະ. ເດ້ ອັນນີ້ຫາຂອງເຮົາບໍ່ໄດ້ກິນດອກໂຕຫັ້ນ ໜໍ່ດຽວ. ອັນນີ້ຂອງສ່ຽວຫາຕັ້ງແຕ່ມື້ກ່ອນເນາະ ກໍເລີຍມາຕົ້ມກິນ. ແລ້ວກະອັນນີ້ແຈ່ວຈິລໍ ມີເມນູເສີມ ເວົ້າຈົນບໍ່ອອກພີ່ນ້ອງ. ຕຳບັກຫຸ່ງຄ່ະ ສີມືສ່ຽວເຮົາເດັດຂະໜາດ. ແລ້ວກະຊິມີຕົ້ມເຄື່ອງໃນເນາະ ອັນນີ້ເປັນສ່ຽວເຮົາໄປຊື້ມາແຕ່ຕະຫຼາດ ມາເຮັດເອງເນາະ. ຕົ້ມເຄື່ອງໃນງົວຈ້າ ແລ້ວກໍມີລາບງົວຈ້າພີ່ນ້ອງ. ປ້າ ລາບຊີ້ນພີ່ນ້ອງ ລາບຊີ້ນ. ມີຊີ້ນນະ. ເຄີຍກິນບໍ່ລາບຊີ້ນຢູ່ລາວເຮົານີ້ນາ? ແຊບເດີພີ່ນ້ອງ. ຕອນໃຫຍ່ເນາະເຮີ້ຍເນາະ. ມາເບິ່ງບາດນີ້ ປ້າ ປີ້ງຊີ້ນຄວາຍຕິນີ້ ຮ້ອນເນາະ ປີ້ງຊີ້ນຄວາຍເດ້ນີ້ພີ່ນ້ອງ. ວ້າ ດອກແຂ້ວເອງຊິບໍ່ຫຼຸດເວີຍ. ມາເຮີ້ຍ ຄຸຍໆ ນີ້ ກິນປົ່ນຈິລໍ ເພິ່ນມັກເຮັດແບບນີ້ຫັ້ນນະ. ເຮັດແບບໃດ? ເຮັດໃຫ້ເບິ່ງເລີຍ. ເພິ່ນມັກເຮັດແບບນີ້ ເຮັດໃຫ້ເບິ່ງ. ເດ້ ສ່ຽວເຮົາກໍມາແລ້ວເດີ ສ່ຽວໂມເຮົາມາແລ້ວເດີ. ລັນໄປອັນຮັບມາເນາະ. ເຮັດແບບນີ້ ເພິ່ນວ່າ ເຮັດແບບນີ້ລະມັນແຊບ. ໂປ້ມໃຫ້ກິນແດ່ ໂປ້ມໃຫ້ກິນແດ່. ເຈົ້າຂອງ ເອົາບໍ່ເອົາ? ປັນກັນສັກຄົນລະຄຳ. ມັນຄືປ້ອນໝູ່ກ່ອນວະ ແຊບແມ່ນບໍ່? ແຊບ. ມາ ຂ້ອຍບາດນີ້ມາປິ່ນກ້ອງໜ້າກ່ອນເດີ. ເອົາ ມາຊິມແຈ່ວຈິລໍສ່ຽວເຮົາເນາະ. ປ້າ ຄຳໃຫຍ່ເດ້ເຮີ້ຍ ແພງກວ່ານີ້. ມາພີ່ນ້ອງ ເອົາ ໂອ້ຍ ໂອ້ຍ ບໍ່ໄດ້ກິນດົນເຮີ້ຍ ສີມືສ່ຽວ. ຫຼາຍປີແຮງແລ້ວນີ້ ເພື່ອຊິພໍ້ກັນເບິ່ງດູ ສາມຄົນເຮົາ ໂມ ມາເລີຍ ເລີດມາກ ມາເລີຍນະດຳທຸກຄົນເນາະ. ແຊບໆ ດຽວຊິຕັ້ງກ້ອງກິນໃຫ້ເບິ່ງເລີຍ. ຢ່າອ້າປາກເດີ. ມາກິນເຂົ້າຢູ່ເຮືອນສ່ຽວມື້ນີ້ເນາະ. ແລ້ວທີ່ເຮົາ ທຸກຄົນຢ່າດຳມາເດີ ເວລາກິນເຂົ້າແລ້ວໃສ່ໝວກເນາະ ຫົວເຮົາເໝັນ ບໍ່ກ້າຖອດ ຖ້າຖອດຢ້ານສ່ຽວສະໂລ. ແຕ່ກິນເຂົ້າບໍ່ແຊບບໍ່ແຊບ. ເພາະວ່າອັນຜົມເຮົາມັນຊິແຈບເກີນໄປ ມັນຮ້ອນເຫື່ອຫັ້ນນະ. ຮ້ອນອີ່ຫຼີ. ມາ ມາພີ່ນ້ອງ ແຊບຄັກພີ່ນ້ອງເອີຍ. ເຫັນຢູ່ບໍ່ນັ້ນນະ? ຍັບເອົາກັນນີ້ນະເພິ່ນ. ບໍ່ເຫັນທາງເຮົາບໍ່? ເຫັນຢູ່ ດຽວປັບລົງ. ບໍ່ຮ້ອນຂະໜາດບໍ່? ມຶງໄປຍັບມາພີ້ອີກ. ໄດ້ລະ ຍັບໃຫ້ອີ່ປູເດ້. ຕຳບັກຫຸ່ງຍົວໆຈ້າ. ສີມືສ່ຽວເຮົາບໍ່ເຄີຍຕົກ. ວ່າມີຄົນປອດເຂົ້າມາເນາະ. ວ່າຢູ່ເຮີ້ຍ ມາດູດເຮືອນບໍ່ເຮີ້ຍ. ໃຫ້ແນ່ແບບນີ້ນະ. ມາພີ່ນ້ອງ ເຮົາຊິກິນລາບຊີ້ນໃຫ້ເບິ່ງເນາະ. ລາບຊີ້ນສີມືສ່ຽວເຮົາບໍ່ນີ້? ແມ່ນ. ວ່າເນາະ ແບບວ່າ ຈັບແບບດ້ວຍຫັ້ນນະ. ນີ້ ອັນນີ້ແມ່ນລາບຊີ້ນຈ້າ ລາບເນື້ອ. ແມງວັນກໍພໍດີແບບເຄິ່ງໆເນາະ. ແມງວັນຫຼາຍເນາະພີ່ນ້ອງ ຝົນ ຍາມຝົນເດ້. ແມ່ນ ຍາມຝົນ. ຍາມ ເຂົ້າຂະໜົມຕິດ ລາບຊີ້ນຈ້າພີ່ນ້ອງ. ເຮົາຂົ້ວຫຼືເຮົາບໍ່ໄດ້ກິນດິບ? ຊີ້ນມັນບໍ່ຫຍາບເນາະ. ຊີ້ນຄວາຍ. ເຮົາມາເຮັດເອງ. ນີ້ ອັນນີ້ກໍແມ່ນແຕງເນາະທຸກຄົນ ກິນກັບລາບ. ແຊບ. ມຶງລາບບໍ່? ແມ່ເຖົ້າລາບ. ເອົາບໍ່ ສ່ຽວລາບ. ມັນແຫ້ງແລ້ວກໍແມ່ເຖົ້າ ແມ່ເຖົ້າເບິ່ງ. ແຊບ. ມັນແຫ້ງກໍແຊບ. ລາບປີ້ງຊີ້ນແຫ້ງ ມັນປີ້ງແລ້ວຈັ່ງບໍ່? ເອົ້າ ພໍດີມັນເຊິ່ງເຕົາພໍດີເດ້. ນາງວ່າ ເອົ້າ ຊີ້ນແຫ້ງຕົວນີ້ ມັນຕົກລົງເຕົາພໍດີ. ປີ້ງຫໍ່ສົ້ມມັນກິນລອງເບິ່ງ. ມັນຊິເປັນແລ້ວບໍ່? ເອົ້າ ບໍ່ເປັນ ປີ້ງກິນ. ຢ່າປີ້ງພຸ້ນ. ກິນເຂົ້າແລ້ວກໍລົມກັນໄປເນາະ. ເບິ່ງມັນຊິຊີມກັນນະ. ອັນນີ້ບ່ວງຫຍັງວະ ຂອງເອງບໍ່? ມີຢູ່ ໄດ້ເຫັນ ເອົາຕັບໜ້ອຍດຽວໜຶ່ງນະ ບໍ່ໄດ້ເອົາເຄື່ອງໃນຫຼາຍ. ເຮົາຊິມາຊີມຕົ້ມເນາະທຸກຄົນເນາະ ຕົ້ມເຄື່ອງໃນຄືຊິບໍ່ເຫັນເດ້ ຊູມບໍ່ເນາະ. ແຊບເບິດ. ຫິວເຂົ້າບໍ່ເນາະ? ຫິວເຂົ້າບໍ່ຈັກ. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ເຂົ້າສາມມື້ນີ້ ເອີ້ນຜູ້ບ່າວກິນເຂົ້າວະ ຂາຍງາມເລີຍ. ໂອເຄພີ່ນ້ອງ ຂໍອະນຸຍາດກິນເຂົ້າກ່ອນເນາະ ແຊບໆ. ສອງສ່ຽວ ສາມສ່ຽວ ສະໄໝຮຽນ. ພໍຫຼັງຈາກກິນເຂົ້າແລ້ວເນາະ ສ່ຽວກໍໄປສົ່ງຢູ່ເຮືອນ ອັດສາມຈ້າ ບໍ່ຢ້ານຕຳຫຼວດຈັບເນາະ ເພາະບ້ານເຮົາບໍ່ມີຕຳຫຼວດເນາະ. ເສັ້ນທາງບໍ່ໄດ້ໄກຈ້າ ເລີດມາກ ຄັກເນາະເນາະ ມີບັນຍາກາດ ອາກາດໂຄດດີ. ບ້ານນາ ສ່ຽວເຮົາ ເກືອບພາດຕະຄອງ. ທຸກຄົນ ຕັດພາບມາຕອນນີ້ ເຮົາໄດ້ມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍເລີຍສູ້ງານຕໍ່ຈ້າ ເພາະວ່າເຮືອນເຮົາຍັງບໍ່ແລ້ວ. ພາກັນມາຄົ້ນສົມບັດເນາະ ສົມບັດອີ່ພໍ່ຕັ້ງແຕ່ສະໄໝເປັນບ່າວເນາະ ສະໄໝເພິ່ນເຮັດວຽກໄດ້ເນາະ. ເຮົາພໍ້ກ່ອງສົມບັດພີ່ນ້ອງ ໄດ້ສົມບັດ ໜູ ຕາຍໂລດ ເຫຼືອເດ້ ຫຼອນເດ້. ອັນນີ້ແມ່ນກ່ອງສົມບັດເນາະທຸກຄົນເນາະ. ຫຼັງຈາກທີ່ເຮົາໄປຫາຢູ່ຫາກິນມາ ເຮົາກໍເລີຍມາມ້ຽນເຮືອນຕໍ່ຈັກໜ້ອຍ ແລ້ວເຮົາຊິປິດຄລິບເນາະທຸກຄົນເນາະ. ເຮົາຊິພາມາເບິ່ງກ່ອງສົມບັດພີ່ນ້ອງ ກ່ອງສົມບັດພໍ່ເຮົາ ເບິ່ງດູນີ້ນະ ເລີດແຮງ. ແຕ່ກີ້ເປັນກ່ອງເຫຼົ້າກ່ອງວາຍເດ້ແມ່ນີ້ ອີ່ພໍ່ເວົ້າກ່ອງເຫຼົ້າ. ໜຶ່ງ ສອງ ສາມ ຕາດາ ທຸກຄົນຄິດວ່າມັນຄືອີ່ຫຍັງນີ້? ໄມ້ທູ່ຈ້າ. ແຕ່ເປັນໄມ້ທູ່ຂະຍູງເນາະທຸກຄົນເນາະ. ເບິ່ງດູ ອຸ້ຍ ອຸ້ຍ ເອົາມາເບິ່ງດູເວີຍ ພໍໜູຫວານີ້ ຕາພີ່ນ້ອງ ໄມ້ທູ່ຂະຍູງ. ສະແດງວ່າແຕ່ກີ້ນີ້ລວຍເຕີບໄດ້ມີໄມ້ທູ່ໄມ້ຂະຍູງ ເພາະແຕ່ກີ້ເຂົາເຈົ້າຄ້າໄມ້ຂະຍູງເນາະ. ໂອ້ ພີ່ນ້ອງ ໄມ້ທູ່ໄມ້ຂະຍູງຈ້າ ຂະຍູງແທ້ໆເລີຍນີ້. ນີ້ ປ້າໂຕເລີດ. ອັນນີ້ແມ່ນສົມບັດທີ່ພໍ່ເຮົາເຮັດໄວ້ເນາະ. ນີ້ນະ ໃສ່ກະທາດນີ້ນະ ໃສ່ກະທາດໄປປ່ອຍທາງເຮືອນພຸ້ນ. ເອົາມາເບິ່ງດູແຫຼະ ຈັບເບາະ ຈັບເບາະ. ໄດ້ລູກໜູພ້ອມທຸກຄົນເອີຍ. ໃສ່ກະທາດໃສ່ ນີ້ນະ ທາດ ແລ້ວກໍໄປປ່ອຍເຮີ້ຍ. ໜູໄປປ່ອຍກ່ອນເນາະ ຜູ້ ໜູນ້ອຍມາແຕ່ໃຫນເນຍ? ເອົາໄປປ່ອຍແຖວທາງຫຼັງບ້ານເຮົາຫັ້ນ. ປ່ອຍເດີ ປ່ອຍປາມັນ. ໂອເຄເນາະທຸກຄົນ ດຽວເຮົາຂໍອະນຸຍາດມ້ຽນຕໍ່ກ່ອນ. ທຸກຄົນ ແມ່ຕີໄດ້ສົມບັດອີກລະ ຫຼັງຈາກທີ່ເຮົາມ້ຽນເຮືອນເນາະ ແລ້ວລະຈ້າພີ່ນ້ອງ ມ້ຽນແລ້ວແລ້ວ ແຕ່ເຮົາເຫັນສົມບັດກ່ອນເນາະທຸກຄົນເນາະ. ບໍ່ຄິດວ່າເລກເດັດ ວ່າຈັກຊິຊື້ໂຕໃດເນາະພຸ້ນ. ໃບເລກເກົ່າຂອງພໍ່ເຮົາຕັ້ງແຕ່ປີ 2024 ເນາະ. ໂອ້ ມີໄດ້ມີອັນພວກເລກຫົກໂຕອີກໄດ໋ ພວກລາງວັນທີໜຶ່ງ ພີ່ນ້ອງ. ແລ້ວກໍຊິມີອັນນີ້ເນາະ ອັນນີ້ນະ ມັນຊິມາຄູ່ກັບໂຕນີ້ເນາະ ນີ້ມາແບບນີ້. ແຕ່ປູ້ ຈັກເຮົາຊິໄດ້ລົງຄລິບນີ້ມື້ໃດເນາະທຸກຄົນ ບາງເທື່ອທຸກຄົນຢາກຊື້ເລກເດ້ ນີ້ ຄົນ ເລກເດັດຈ້າ ບໍ່ຮູ້ວ່າໃຜມັກໂຕໃດເນາະ. ອັນນີ້ມັນຊິຫໍ່ມາກັບໂຕນີ້ ແບບນີ້ແຫຼະ. ທຳອິດເຮົາກໍເຫັນເງິນກ່ອນເນາະ ຕອນເຮົາມ້ຽນ ມັນຢູ່ໃນຫ້ອງເກັບຂອງເນາະ ແບບນີ້ລະ ມັນເປັນແບບນີ້ລະ. ມາເປີດເບິ່ງ ເພາະວ່າມີອັນໃບເລກພ້ອມ. ອາໂກ້ຍ ສົງໄສໄປຊື້ເບິດແລ້ວກໍເຫຼືອເງິນ 1,000 ໄປນີ້ຫັ້ນນະ. ເອົາໄປໃຫ້ເພິ່ນເບິ່ງກີ້ນີ້ ເພິ່ນຫົວຂວັນຕົວເອງ. ພໍ່ເຮົາມັກຊື້ເລກເນາະທຸກຄົນເນາະ. ວ່າຈັ່ງໃດຊະ ຫັ້ນເດ ເພິ່ນໄປຊື້ແລ້ວກະເຫຼືອເງິນ 1,000 ແລ້ວກະກໍໆກັນມາ ແລ້ວກະລືມເລີຍ. ອາໂກ້ຍ ບໍ່ທັນໄດ້ເມືອຊ້ຳພີ່ນ້ອງ ຫາກະມ້ຽນແລ້ວເນາະ. ມ້ຽນກະວ່າຄັກກະຍັງບໍ່ຄັກລະອຽດເນາະທຸກຄົນເນາະ ເພາະວ່າເມື່ອຍ ມ້ຽນໄປນຳ ພັກໄປນຳ. ນີ້ ອັນນີ້ກໍຍັງຈະພໍປະມານແບບກອງເຂົ້າຫັ້ນນະ. ອັນນີ້ກໍແລ້ວແລ້ວຈ້າ ແຕ່ກໍຍັງບໍ່ເຖິງວ່າ 100% ແຕ່ວ່າຂອງທີ່ໃຊ້ງານໄດ້ກໍຄືເຮົາຕ້ອງເກັບທ້ອນຄືນເນາະ. ອັນນີ້ກໍຄືເປັນກ່ອງ ຫຼື ແກັດທີ່ຈະຕ້ອງແພັກເຄື່ອງແພັກອີ່ຫຍັງເນາະ. ອັນນີ້ກໍກະຕິກນ້ຳກ້ອນເນາະ ໄປໃສ່. ອັນນີ້ກໍແມ່ນຈໍ້ທີ່ເຮົາກວກໄວ້ຢູ່ນີ້. ເຮືອນຄົວເຮົານີ້ກໍຍັງແມ່ນບໍ່ແລ້ວຄັກເນາະທຸກຄົນເນາະ. ຕູ້ອັນນີ້ເຮົາກໍຈະເຄຍອອກຢູ່ ເພາະວ່າມັນບໍ່ຄ່ອຍໄດ້ໃຊ້ງານເນາະ. ແຕ່ວ່າ ມັນເປັນງານໃຫຍ່ ພັກກ່ອນ. ແລ້ວກໍມີອັນໂຕນີ້ ມັນກໍເປັນຫ້ອງເກັບຂອງເນາະ ຫ້ອງຕູ້ຊັກຜ້າຊັກອີ່ຫຍັງ. ມືດເນາະພີ່ນ້ອງ ໂອ້ຍ ເຂົ້າມານີ້ລະມືດເດ້. ອັນນີ້ເປັນຕູ້ຊັກຜ້າເກົ່າເນາະ ເດ້ ໂຕນີ້ເປັນໂຕໃໝ່ເນາະ ນີ້ ກຳລັງປັ່ນເນາະ ໂຕທີ່ຊື້ນຳອາລິດມື້ນັ້ນແຫຼະ ນີ້ ແມ່ນເລີຍ. ຫ້ອງນ້ຳເຮົາຈະບໍ່ຖ່າຍໃຫ້ເບິ່ງເນາະ ເພາະວ່າຢ້ານມັນໜ້າກຽດເກີນໄປ. ເຮືອນເຮົາກໍຊິປະມານນີ້ເນາະທຸກຄົນ. ອັນນີ້ແມ່ນພາຍໃນເນາະ ພາຍໃນກະໂລ່ງເລີຍບາດນີ້. ແຕ່ກີ້ນະ ທຸກຄົນຈື່ບໍ່ວ່າ ຕອນເຮົາແຈກເຄື່ອງໃຫ້ເດັກນ້ອຍນະ ມັນຍັງມີຕູ້ຂັ້ນກາງຢູ່ບ່ອນນີ້ເນາະທຸກຄົນເນາະ ແຕ່ວ່າເຮົາປ່ຽນໂຊນມາໄວ້ບ່ອນນີ້ ຕິດຝາເລີຍແບບນີ້. ຕູ້ແຕ່ກີ້ເນາະທຸກຄົນເນາະ ນີ້ ຕູ້ຕັ້ງແຕ່ຄາວຫວຽດເຮັດ ແລ້ວກໍມາຈ່າວຂາຍເຮົາດາວເນາະ ມາຈ່າວເຮົາດາວ ແຕ່ວ່າອີ່ແມ່ບໍ່ດາວ ເຮົາຈ່າຍສົດວ່າຊັ້ນເດ້. ເຮົາມີແຜນວ່າຢາກມ້າງອັນນີ້ທີ່ເຮົາບໍ່ຕິດເພດານເນາະ ຢາກມ້າງອັນນີ້ ເພາະວ່າທາງເທິງນະປວກກິນໄປແລ້ວພີ່ນ້ອງ ມັນເປັນໄມ້ເນາະ ເຮືອນແຕ່ກີ້ມັນເປັນໄມ້ ແລ້ວກໍປວກກິນປວກເຈາະເນາະ ນັ້ນແຫຼະ ມັນມີເງິນພຸ້ນເນາະທຸກຄົນເນາະ ແລ້ວຈັ່ງວ່າກັນ. ຕອນນີ້ເຮົາກໍສັບຈາງ ຖ່າຍຄລິບໄປກ່ອນເນາະ ຖ່າຍຄລິບຫາເງິນກ່ອນທຸກຄົນເອີຍ ເພື່ອໄດ້ມາຕື່ມກັນ ໄດ້ມ້າງເຮືອນ ແລ້ວກໍຊິເຮັດເປັນຊັ້ນດຽວ ວ່າແນວນັ້ນແຫຼະ ຕີວ່າຈັ່ງຊັ້ນ. ອັນນີ້ກໍເປັນຫ້ອງ ຫ້ອງນະ ເຮົາຈະມີຢູ່ສອງຫ້ອງເນາະ ເດ້ ສອງຫ້ອງແບບນັ້ນ. ອັນນີ້ເປັນຫ້ອງໂລ່ງ ເປັນບ່ອນພໍ່ກັບແມ່ນອນເນາະ ເພິ່ນບໍ່ຍອມນອນໂຕນີ້ ເພິ່ນວ່າມັນອຶດອັດ ແຕ່ຖ້າມີແອເພິ່ນກໍຊິນອນ. ແຕ່ການຕິດແອນີ້ກໍຕ້ອງໄດ້ຕິດເພດານເນາະທຸກຄົນ ເພາະວ່າເຮືອນເຮົາເທິງນີ້ມັນເປັນໄມ້ແປ້ນແບບນີ້. ເຮົາຈະຣີວິວເຮືອນແບບບໍ່ອາຍຈ້າ ເພາະມັນບໍ່ມີຫຍັງເປັນຕາອາຍເນາະທຸກຄົນ ເຮືອນພໍ່ເຮືອນແມ່ສ້າງມາເນາະ ເຮົາຕ້ອງແບບພຸ້ນແຫຼະ ແລ້ວຈັ່ງພັດທະນາໃໝ່ເນາະ. ຖ້າເຮົາມາຢູ່ ຖ້າເຮົາໄດ້ມາຢູ່ໃດ໋ ຖ້າເພິ່ນຢູ່ກໍຕ້ອງຢູ່ແບບນີ້ເລີຍແຫຼະ ມຸນມັງເພິ່ນເດ້ ນີ້. ນີ້ຖ່າຍຂອງແມ່ເຮົາ ເຮົາກໍໄປແຕ່ເຊົ້າໆພຸ້ນ ອີ່ແມ່ກໍມ້ຽນນຳເນາະ ໂຕຈົນໜຽວ ຍັງໄລ່ກັນພາກັນໄປອາບນ້ຳ ຂຽວ ຈົນຂຽວ. ມ້ຽນກັນຢູ່ສາມຄົນເນາະ ມີເອື້ອຍໄພ ແລ້ວກໍອີ່ແມ່ ແລ້ວກໍແມ່ຕີ້ເນາະ. ຫຼັງຈາກທີ່ເຮົາໄປເລາະປ່າເລາະດົງມາ ເຮົາກໍມ້ຽນເຮືອນຕໍ່ ມ້ຽນເຮືອນພໍດີສອງມື້ ແຕ່ກໍບໍ່ແມ່ນວ່າສອງມື້ເຕັມໆດອກ ເພາະວ່າເຮົາກໍໄປຫັ້ນໄປນີ້ແດ່ ເຮົາບໍ່ໄດ້ແມ່ນວ່າຕັ້ງໃຈມ້ຽນເຮືອນເນາະ. ທີແລກເນາະ ແມ່ຕີ້ກໍຊິບໍ່ໄດ້ໄປຖ່າຍຄລິບອີ່ຫຍັງບ່ອນອື່ນ ແມ່ຕີ້ວ່າມາບ້ານຊຸດກ່ອນຫັ້ນ ຕອນວ່າມາພາພໍ່ໄປສັກຢາ ແລ້ວເຫັນເຮືອນມັນຮົກເນາະ ເຮົາກໍເລີຍວ່າ ເອີ ເຮົາຊິເມືອມ້ຽນເຮືອນເດີແມ່ເດີວ່າ ຊວນກັນມ້ຽນ ພາກັນມ້ຽນວ່າ ມ້ຽນຊ່ອຍກັນຄືຊິແລ້ວໄວ. ສະຫຼຸບແລ້ວເຮົາກໍໄດ້ຫຼາຍວຽກເຕີບມານີ້ ໄດ້ຫຼາຍຢ່າງ ໄດ້ຫຼາຍຢ່າງຫຼາຍແນວແຮງອີ່ຫຼີ ໄດ້ທັງມ້ຽນເຮືອນໃຫ້ພໍ່ໃຫ້ແມ່ ແລ້ວກະໄປໄຮ່ໄປນາເນາະທຸກຄົນເນາະ ຖ່າຍບັນຍາກາດຊີວິດ ວິຖີຊີວິດການໃຊ້ຢູ່ບ້ານນອກຄອກນາເຮົາທຸກຄົນເນາະ ການໃຊ້ຊີວິດຢູ່ບ້ານນອກຄອກນາ. ເອົາມີຊະ ເສື້ອຈົນປຽກ ດຽວຊິພາໄປເບິ່ງທາງຫຼັງເນາະທຸກຄົນເນາະ. ຕອນນີ້ອາລັນກັບອ້າຍກະຕຽມເຮັດຕຽງເນາະ ຕຽງໄມ້ທີ່ເຮົາໄປເອົາມາມື້ວານນີ້ ບໍ່ທັນໄດ້ເຮັດ ຄືເພິ່ນກຳລັງພາກັນຊອຍກັນຫຍັງຫັ້ນແຫຼະ. ເຮົາຢາກເຮັດໃໝ່ຢູ່ທຸກຄົນ ຖ້າມີເງິນກວ່ານີ້ກໍ ຄັນເຮັດໃໝ່ກໍສ່ຳເຮັດເຮືອນຫຼັງໃໝ່ເນາະທຸກຄົນ. ຍຸກສະໄໝນີ້ມັນແບບຄ່າໃຊ້ຈ່າຍສູງ ຄ່າສ້າງແພງ ອຸປະກອນອີ່ຫຍັງທີ່ເຮົາຈະມາເຮັດເຮືອນ ຕົກແຕ່ງເຮືອນ ຖ້າເຮັດກໍຄືຢາກໃຫ້ມັນງາມເນາະ. ຂໍໃຫ້ມີເງິນຫຼາຍກວ່ານີ້ກ່ອນ ເງິນທີ່ມີຢູ່ຄືຊິບໍ່ພໍ. ເອີຍ ເດ້ ເພິ່ນກໍໄດ້ເຮັດຕຽງເນາະ. ອັນນີ້ແມ່ນເຮືອນທາງຫຼັງບ້ານເຮົາເນາະທຸກຄົນ ທາງຫຼັງບ້ານຈ້ະ. ໂອ້ ປອກແປກ ປອກແປກຢູ່ ພາກັນເຮັດຕຽງຈ້າ. ພໍຢູ່ບໍ່ເດ? ເຫຼືອບໍ່? ມາເບິ່ງຊ່າງລັນ ຖ່າຍຊ່ອງຂ້ອຍແດ່ ເຫັນວ່າມີຊ່ອງແລ້ວກໍໄດ້ ເຫັນວ່າມີຊ່ອງຕົວເອງກະ. ສະບາຍດີເນາະທຸກຄົນ ຢ່າລືມໄປຕິດຕາມຊ່ອງອາລັນ. ອຸ້ຍ ພໍ່ກໍນັ່ງເອເລຢູ່. ໂອ້ຍ ຍາຍນີ້ເອົາໄປທາງໃດນີ້ຫະ? ຫຶ? ອາຈານໃຫຍ່ ອາຈານໃຫຍ່ບໍ? ປິ່ນກ້ອງມາໄປວ່າກອງກົ້ນໃສ່ຢູ່. ໂອ້ຍ ແມ່ນມັນກອງກົ້ນໃສ່ນີ້ ເອົາຕາ ຜູ້ໃດ ຕຽງແມ່ນເຮົາຈະເຮັດເອົາເອງເນາະທຸກຄົນເນາະ ແບບງົບ ຕາມງົບຈ້ະ. ໂຕ ເປັນຫອບເລີຍພີ່ນ້ອງ ຊິໄປຫາອາບນ້ຳກ່ອນເນາະທຸກຄົນເນາະ. ມາຮອດນີ້ແມ່ຕີ້ກະຊິຂໍອະນຸຍາດປິດຄລິບກ່ອນເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແມ່ຕີ້ແດ່ ທີ່ສຳຄັນກໍຄືເບິ່ງໂຄສະນາຊ່ອຍເຮົາເນາະທຸກຄົນເນາະ. ບາຍບາຍ ເຈີກັນຄລິບໜ້າເດີ.